ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວເຊົ້າອາລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດ. ຂ່າວເຊົ້າປະຈຳວັນສຸກ ວັນທີ 10 ເມສາ 2026. ຂ່າວພາກນີ້ພົບກັບໂຄສົກ ພັນງາ ສຸດທິພົງ ພ້ອມດ້ວຍຂ້າພະເຈົ້າ ຈິນດາ ສີພາລາ. ເຈົ້າ ເຊິ່ງຂ່າວເຊົ້າມື້ນີ້ພວກເຮົາກໍມີຫຼາຍຂ່າວທີ່ໜ້າສົນໃຈມານຳສະເໜີ. ທຳອິດນີ້ໄປຕິດຕາມຮັບຊົມຂ່າວຖະແຫຼງການຂອງໂຄສົກກະຊວງການຕ່າງປະເທດ ແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຕໍ່ກັບຂໍ້ຕົກລົງຢຸດຍິງລະຫວ່າງສາທາລະນະລັດອິດສະລາມອີຣານ ແລະ ສະຫະລັດອາເມລິກາ. ສາທາລະນະລັດປະຊາທິປະໄຕປະຊາຊົນລາວ ມີຄວາມຍິນດີຕໍ່ການບັນລຸຂໍ້ຕົກລົງຢຸດຍິງເປັນເວລາ 2 ອາທິດ ລະຫວ່າງສາທາລະນະລັດອິດສະລາມອີຣານ ແລະ ສະຫະລັດອາເມລິກາ ໃນວັນທີ 7 ເມສາ 2026 ທີ່ຜ່ານມາ, ເຊິ່ງຖືວ່າເປັນບາດກ້າວທີ່ສຳຄັນໃນການຫຼຸດຜ່ອນຄວາມເຄັ່ງຕຶງຢູ່ໃນພາກພື້ນ ແລະ ໃນໂລກ. ສາທາລະນະລັດປະຊາທິປະໄຕປະຊາຊົນລາວຫວັງເປັນຢ່າງຍິ່ງວ່າ ທຸກໆຝ່າຍທີ່ກ່ຽວຂ້ອງຈະເພີ່ມທະວີຄວາມອົດທົນ, ອົດກັ້ນ, ຍຸຕິການກະທຳທີ່ຮຸນແຮງ ແລະ ພ້ອມກັນແກ້ໄຂຂໍ້ຂັດແຍ່ງໂດຍສັນຕິວິທີ ບົນພື້ນຖານການເຄົາລົບກົດບັດແຫ່ງສະຫະປະຊາຊາດ ແລະ ກົດໝາຍສາກົນ ເພື່ອນຳເອົາສັນຕິພາບ ແລະ ຄວາມໝັ້ນຄົງທີ່ຍືນຍົງມາສູ່ປະຊາຊົນໃນພາກພື້ນຕາເວັນອອກກາງ ແລະ ໃນໂລກ. ຜູ້ປະຈຳການຄະນະເລຂາທິການສູນກາງພັກຄອມມູນິດຫວຽດນາມ ໄດ້ເດີນທາງມາເຖິງນະຄອນຫຼວງວຽງຈັນ ເພື່ອຢ້ຽມຢາມ ແລະ ຮັດແໜ້ນເສີມຂະຫຍາຍສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດ ລາວ-ຫວຽດນາມ, ຫວຽດນາມ-ລາວ. ສະຫາຍ ເຈີນ ເກີມຕູ, ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກຄອມມູນິດຫວຽດນາມ, ພ້ອມດ້ວຍຄະນະຜູ້ແທນຂັ້ນສູງພັກລັດສາທາລະນະລັດສັງຄົມນິຍົມຫວຽດນາມ ໄດ້ເດີນທາງມາເຖິງສະໜາມບິນສາກົນວັດໄຕ ນະຄອນຫຼວງວຽງຈັນ ໃນຕອນເຊົ້າຂອງວັນທີ 9 ເມສານີ້, ໂດຍມີສະຫາຍ ເພັດ ພົມພິພັກ, ກຳມະການກົມການເມືອງສູນກາງພັກ, ຫົວໜ້າຫ້ອງວ່າການສູນກາງພັກ, ພ້ອມດ້ວຍຄະນະໃຫ້ການຕ້ອນຮັບ. ການເດີນທາງມາຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວໃນຄັ້ງນີ້ ເພື່ອຕອບສະໜອງຕາມຄຳເຊື້ອເຊີນຂອງສະຫາຍ ວິໄລ ຫຼ້າຄຳຟອງ, ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກປະຊາຊົນປະຕິວັດລາວ, ເພື່ອເປັນການຮັດແໜ້ນ ແລະ ເສີມຂະຫຍາຍສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດລາວ-ຫວຽດນາມ. ພາຍຫຼັງເດີນທາງມາເຖິງສະໜາມບິນສາກົນວັດໄຕ, ສະຫາຍ ເຈີນ ເກີມຕູ ພ້ອມດ້ວຍຄະນະຜູ້ແທນ ກໍໄດ້ເດີນທາງໄປວາງພວງມາລາຢູ່ອະນຸສາວະລີນັກຮົບນິລະນາມດາວແດງ ນະຄອນຫຼວງວຽງຈັນ ເພື່ອເປັນການສະແດງເຖິງຄວາມເຄົາລົບຮັກ, ຄວາມກະຕັນຍູຮູ້ບຸນຄຸນ ແລະ ຄຸນງາມຄວາມດີ, ນ້ຳໃຈຕໍ່ສູ້ຢ່າງພິລະອາດຫານ ແລະ ບໍ່ຍອມຈຳນົນຂອງບັນພະບຸລຸດລາວ, ກໍຄືບັນດານັກຮົບປະຕິວັດຂອງລາວ ທີ່ເສຍສະຫຼະຊີວິດເລືອດເນື້ອເພື່ອພາລະກິດປະຕິວັດຢ່າງອົງອາດກ້າຫານ ພາຍໃຕ້ການນຳພາຊີ້ນຳຂອງພັກປະຊາຊົນປະຕິວັດລາວ, ຈົນສາມາດຍາດໄດ້ໄຊຊະນະ ແລະ ປະກາດເອກະລາດ, ສະຖາປະນາເປັນສາທາລະນະລັດປະຊາທິປະໄຕປະຊາຊົນລາວຂຶ້ນຢ່າງສະຫງ່າຜ່າເຜີຍ ໃນວັນທີ 2 ທັນວາ ປີ 1975. ທ່ານນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ພົບປະຜູ້ປະຈຳການຄະນະເລຂາທິການສູນກາງພັກຄອມມູນິດຫວຽດນາມ. ໃນມື້ວັນທີ 9 ເມສາ 2026 ນີ້ ຢູ່ທີ່ຫ້ອງວ່າການສຳນັກງານນາຍົກລັດຖະມົນຕີ, ສະຫາຍ ສອນໄຊ ສີພັນດອນ, ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຕ້ອນຮັບ ແລະ ພົບປະກັບສະຫາຍ ຈິງ ເກີມຕູ ຜູ້ປະຈຳການຄະນະເລຂາທິການສູນກາງພັກຄອມມູນິດຫວຽດນາມ ໃນໂອກາດທີ່ເດີນທາງມາຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງເປັນທາງການ. ໃນໂອກາດດັ່ງກ່າວນີ້, ສະຫາຍນາຍົກລັດຖະມົນຕີ ສອນໄຊ ສີພັນດອນ ກໍໄດ້ສະແດງຄວາມຍິນດີຕ້ອນຮັບອັນອົບອຸ່ນ ແລະ ຕີລາຄາສູງຕໍ່ກັບການຢ້ຽມຢາມໃນຄັ້ງນີ້, ເຊິ່ງເປັນສັນຍະລັກທີ່ສະແດງເຖິງຄວາມມີຊີວິດຊີວາແຫ່ງຄວາມຜູກພັນອັນສະໜິດແໜ້ນ ແລະ ຄວາມໄວ້ເນື້ອເຊື່ອໃຈຢ່າງເລິກເຊິ່ງ ລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດລາວ-ຫວຽດນາມ ທີ່ມີມາແຕ່ດົນນານ ບໍ່ຄືໃຜ ແລະ ບໍ່ມີປະເທດໃດຄື. ການຢ້ຽມຢາມຂອງສະຫາຍ ເຈີນ ເກີມຕູ ໃນຄັ້ງນີ້ແມ່ນມີຄວາມສຳຄັນເປັນຢ່າງຍິ່ງ, ເພາະເປັນການເຄື່ອນໄຫວຕ່າງປະເທດຄັ້ງທຳອິດໃນຕຳແໜ່ງໃໝ່ອັນສຳຄັນຂອງສະຫາຍ ແລະ ມີຂຶ້ນໃນທ່າມກາງບັນຍາກາດທີ່ ທົ່ວປວງຊົນລາວທັງຊາດ ພ້ອມເບີກບານມ່ວນຊື່ນ ກະກຽມສະເຫຼີມສະຫຼອງບຸນປີໃໝ່ລາວ ພ.ສ. 2569. ພ້ອມດຽວກັນນີ້, ສະຫາຍນາຍົກລັດຖະມົນຕີ ສອນໄຊ ສີພັນດອນ ກໍໄດ້ຝາກຄຳຢ້ຽມຢາມຖາມຂ່າວອະນຸອຸ່ນ ແລະ ຄຳຊົມເຊີຍເຖິງສະຫາຍ ເລ ມິງຮຶງ ນາຍົກລັດຖະມົນຕີແຫ່ງສາທາລະນະລັດສັງຄົມນິຍົມຫວຽດນາມຄົນໃໝ່, ພ້ອມທັງໄດ້ຕາງໜ້າແກ່ພັກ, ລັດຖະບານ ແລະ ປະຊາຊົນລາວບັນດາເຜົ່າ ສະແດງຄວາມຮູ້ບຸນຄຸນ ແລະ ຂອບໃຈເປັນຢ່າງສູງຕໍ່ພັກ, ລັດ ແລະ ປະຊາຊົນຫວຽດນາມອ້າຍນ້ອງ ທີ່ໄດ້ໃຫ້ການສະໜັບສະໜູນຊ່ວຍເຫຼືອອັນລ້ຳຄ່າ, ທັນການ ແລະ ມີປະສິດທິຜົນໃຫ້ແກ່ສາທາລະນະລັດປະຊາທິປະໄຕປະຊາຊົນລາວຕະຫຼອດມາ. ສອງຝ່າຍໄດ້ແຈ້ງເຖິງສະພາບການພາຍໃນໂດຍຫຍໍ້ຂອງທັງສອງປະເທດໃຫ້ກັນແລະກັນໄດ້ຮັບຊາບ, ພ້ອມທັງໄດ້ສະແດງຄວາມຊົມເຊີຍຕໍ່ກັບບັນດາຜົນສຳເລັດທີ່ສອງປະເທດຍາດມາໄດ້ໃນໄລຍະທີ່ຜ່ານມາ, ກໍຄືຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ແລະ ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 14 ຂອງພັກຄອມມູນິດຫວຽດນາມ ທີ່ໄດ້ອັດລົງດ້ວຍຜົນສຳເລັດຢ່າງສະຫງ່າງາມ, ພ້ອມທັງຜົນສຳເລັດຂອງກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດລາວຊຸດທີ 10 ແລະ ກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 16 ເຊິ່ງໄດ້ມີການຮັບຮອງເອົາຕຳແໜ່ງສຳຄັນສາຍລັດຂອງທັງສອງປະເທດ. ພ້ອມດຽວກັນນີ້, ທັງສອງຝ່າຍກໍຍັງໄດ້ຕີລາຄາສູງຕໍ່ກັບການພົວພັນຮ່ວມມືຂອງທັງສອງຝ່າຍ ແລະ ມີຄວາມປີຕິຊົມຊື່ນທີ່ເຫັນວ່າ ພາຍຫຼັງທີ່ມີການຍົກລະດັບສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລາວ-ຫວຽດນາມ ຂຶ້ນເປັນການເປັນຫຸ້ນສ່ວນຍຸດທະສາດ, ສາຍພົວພັນດັ່ງກ່າວນີ້ໄດ້ຮັບການເສີມຂະຫຍາຍຢ່າງມີຊີວິດຊີວາ ແລະ ກ້າວເຂົ້າສູ່ລົງເລິກໃນທຸກຂົງເຂດ, ໂດຍສະເພາະກໍແມ່ນທາງດ້ານການເມືອງ ແລະ ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ທີ່ຍັງຄົງເປັນເສົາຄ້ຳອັນໜັກແໜ້ນ, ເຊິ່ງສະແດງອອກໃຫ້ແກ່ການແລກປ່ຽນຄະນະຜູ້ແທນ ແລະ ຂັ້ນຕ່າງໆ ໄດ້ຢ່າງເປັນປົກກະຕິແຕ່ສູນກາງຮອດທ້ອງຖິ່ນ. ບັນດາໂຄງການຮ່ວມມືທີ່ມີລັກສະນະຍຸດທະສາດ ຍັງໄດ້ຮັບການຈັດຕັ້ງປະຕິບັດຢ່າງມີປະສິດທິຜົນ ແລະ ສຳເລັດຕາມຄາດໝາຍ, ເປັນຕົ້ນກໍແມ່ນໂຄງການທ່າເຮືອຫວຸງອ່າງ, ສວນສາທາລະນະມິດຕະພາບລາວ-ຫວຽດນາມ ແລະ ໂຮງໝໍມິດຕະພາບແຂວງຫົວພັນ. ນອກຈາກນັ້ນ, ທັງສອງຝ່າຍກໍຍັງໄດ້ເຫັນດີເປັນເອກະພາບກັນທີ່ຈະສືບຕໍ່ໃນການປະສານສົມທົບກັນຢ່າງໃກ້ຊິດ ເພື່ອຈັດຕັ້ງຜັນຂະຫຍາຍຂໍ້ຕົກລົງຂອງທັງສອງກົມການເມືອງສູນກາງພັກ ກໍຄືແຜນການຮ່ວມມືລະຫວ່າງສອງລັດຖະບານໃຫ້ປາກົດຜົນເປັນຈິງ, ໂດຍສະເພາະກໍແມ່ນຊຸກຍູ້ບັນດາໂຄງການເຊື່ອມຈອດພື້ນຖານໂຄງລ່າງທີ່ສຳຄັນໃຫ້ມີຄວາມຄືບໜ້າ, ເຊັ່ນ ໂຄງການພັດທະນາເສັ້ນທາງລົດໄຟວຽງຈັນ-ທ່າແຂກ-ຫວຸງອ່າງ, ໂຄງການທາງດ່ວນວຽງຈັນ-ຮ່າໂນ້ຍ ແລະ ໂຄງການສາຍສົ່ງໄຟຟ້າ 500 ກິໂລໂວນ ເພື່ອເປັນການເຊື່ອມຈອດສາຍສົ່ງລະບົບສົ່ງຂອງທັງສອງປະເທດ. ທັງສອງຝ່າຍຍັງໄດ້ເຫັນດີເປັນເອກະພາບກັນໃນການສືບຕໍ່ເພີ່ມທະວີຄວາມສາມັກຄີ ແລະ ການປະສານສົມທົບກັນຢ່າງແໜ້ນແຟ້ນໃນຂອບຂອງສອງຝ່າຍ ແລະ ຫຼາຍຝ່າຍ ເພື່ອເປັນການຮັບມືກັນກັບສະພາບການຕ່າງໆໃຫ້ທັນການ ແລະ ສືບຕໍ່ກະກຽມໃຫ້ແກ່ການສະເຫຼີມສະຫຼອງປີສາມັກຄີມິດຕະພາບລາວ-ຫວຽດນາມ ປີ 2027 ທີ່ຈະມາເຖິງນີ້ ເພື່ອເປັນການສະເຫຼີມສະຫຼອງ 65 ປີແຫ່ງການສ້າງຕັ້ງສາຍພົວພັນການທູດ ແລະ 50 ປີເຊັນສົນທິສັນຍາມິດຕະພາບ ແລະ ການຮ່ວມມື. ສະຫາຍ ເຈີນ ເກີມຕູ ກໍຍັງໄດ້ສະແດງຄວາມຂອບໃຈຕໍ່ກັບການຕ້ອນຮັບອັນອົບອຸ່ນ ແລະ ສະແດງຄວາມໝາຍໝັ້ນວ່າຈະສືບຕໍ່ໃນການຊຸກຍູ້ການຈັດຕັ້ງປະຕິບັດບັນດາຂໍ້ຕົກລົງທີ່ທັງສອງຝ່າຍນັ້ນໄດ້ມີການລົງນາມຮ່ວມກັນໃຫ້ປາກົດຜົນເປັນຈິງ ແລະ ເປັນຮູບປະທຳ ເພື່ອນຳເອົາຜົນປະໂຫຍດສູງສຸດມາສູ່ປະຊາຊົນສອງຊາດ ຫວຽດນາມ-ລາວ. ພ້ອມກັນນີ້ກໍຖືໂອກາດດັ່ງກ່າວນີ້ອວຍພອນໄຊອັນປະເສີດມາຍັງການນຳພັກລັດ ແລະ ປະຊາຊົນລາວບັນດາເຜົ່າ ເນື່ອງໃນໂອກາດປີໃໝ່ລາວ ພ.ສ. 2569 ທີ່ຈະມາເຖິງ. ລາວ-ຫວຽດນາມໄດ້ສືບຕໍ່ຮັດແໜ້ນສາຍພົວພັນແບບພິເສດທີ່ມີໜຶ່ງບໍ່ມີສອງໃນໂລກ ໃຫ້ແຕກດອກອອກຜົນ ແລະ ປາກົດຜົນເປັນຈິງຂຶ້ນເລື້ອຍໆ. ໂດຍຕອບສະໜອງຕາມການເຊື້ອເຊີນຂອງສະຫາຍ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກປະຊາຊົນປະຕິວັດລາວ, ສະຫາຍ ເຈີນ ເກີມຕູ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກຄອມມູນິດຫວຽດນາມ ພ້ອມດ້ວຍຄະນະຜູ້ແທນຂັ້ນສູງຂອງພັກລັດສາທາລະນະລັດສັງຄົມນິຍົມຫວຽດນາມ ໄດ້ເດີນທາງມາຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງເປັນທາງການ ໃນວັນທີ 9 ເມສາ 2026 ນີ້. ພິທີພົບປະທາງການຂອງສອງຝ່າຍ ລະຫວ່າງສະຫາຍ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ ຜູ້ປະຈຳການຄະນະເລຂາທິການສູນກາງພັກປະຊາຊົນປະຕິວັດລາວ ແລະ ສະຫາຍ ເຈີນ ເກີມຕູ ກຳມະການກົມການເມືອງສູນກາງພັກ ຜູ້ປະຈຳການຄະນະເລຂາທິການສູນກາງພັກຄອມມູນິດຫວຽດນາມ, ເຊິ່ງສະຫາຍ ວິໄລ ຫຼ້າຄຳຟອງ ໄດ້ສະແດງຄວາມປີຕິຍິນດີ ແລະ ເປັນກຽດຢ່າງຍິ່ງ ທີ່ໄດ້ຕ້ອນຮັບສະຫາຍ ເຈີນ ເກີມຕູ ພ້ອມດ້ວຍຄະນະ ທີ່ເດີນທາງເຄື່ອນໄຫວຢ້ຽມຢາມ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວຢ່າງເປັນທາງການ, ເຊິ່ງເປັນການເຄື່ອນໄຫວຕ່າງປະເທດຄັ້ງທຳອິດ ພາຍຫຼັງສຳເລັດກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດ, ກໍຄືທ່າມກາງບັນຍາກາດທີ່ສອງປະເທດໄດ້ມີການປັບປຸງຄະນະລັດຖະບານຊຸດໃໝ່ຂອງສອງປະເທດ ແລະ ບັນຍາກາດຂອງການກະກຽມສະເຫຼີມສະຫຼອງປີໃໝ່ລາວ ທີ່ຈະໝູນວຽນມາເຖິງ, ເຊິ່ງສິ່ງດັ່ງກ່າວນັ້ນເປັນການສະແດງໃຫ້ເຫັນເຖິງຄວາມເອົາໃຈໃສ່ ແລະ ໃຫ້ຄວາມສຳຄັນແບບພິເສດຂອງພາກລັດຫວຽດນາມທີ່ມີຕໍ່ພາກລັດລາວ ແລະ ເປັນສິ່ງຢັ້ງຢືນວ່າມີຊີວິດຊີວາ ເຖິງຄວາມສາມັກຄີແບບພິເສດທີ່ຫາຍາກຂອງຄວາມຜູກພັນຂອງສອງພັກສອງລັດ ແລະ ປະຊາຊົນສອງຊາດລາວ-ຫວຽດນາມ. ເຊື່ອໝັ້ນວ່າການຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວຂອງສະຫາຍ ເຈີນ ເກີມຕູ ພ້ອມດ້ວຍຄະນະໃນຄັ້ງນີ້ ຈະປະສົບຜົນສຳເລັດຢ່າງຈົບງາມ ແລະ ຈະເປັນແຮງຊຸກຍູ້ອັນສຳຄັນເຂົ້າໃນການຮັດແໜ້ນສາຍພົວພັນມິດຕະພາບແບບພິເສດລາວ-ຫວຽດນາມ ທີ່ມີໜຶ່ງບໍ່ມີສອງໃນໂລກນີ້ ໃຫ້ແຕກດອກອອກຜົນເປັນຈິງໃນລະດັບໃໝ່ທີ່ສູງຂຶ້ນກວ່າເກົ່າ, ພ້ອມທັງສະເໜີໃຫ້ທັງສອງຝ່າຍສືບຕໍ່ຮັກສາມູນເຊື້ອໃນການແລກປ່ຽນຢ້ຽມຢາມ, ການພົບປະລະຫວ່າງການນຳຂັ້ນສູງຂອງສອງພັກສອງລັດໃຫ້ເປັນປົກກະຕິ, ສືບຕໍ່ໃນການຈັດຕັ້ງຜັນຂະຫຍາຍບັນດາຂໍ້ຕົກລົງຂອງການນຳຂັ້ນສູງຂອງສອງພັກ, ຖະແຫຼງການ ແລະ ຂໍ້ຕົກລົງຮ່ວມມືຂອງສອງລັດຖະບານ, ລວມທັງບັນດາຂໍ້ຕົກລົງຮ່ວມມືໄລຍະຍາວລະຫວ່າງບັນດາກະຊວງ, ອົງການ, ຂະແໜງການ ແລະ ທ້ອງຖິ່ນຂອງສອງປະເທດ, ເພື່ອແນໃສ່ໃນການສະໜັບສະໜູນເຊິ່ງກັນແລະກັນໃນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຂອງແຕ່ລະພັກ, ແລກປ່ຽນຄະນະຊ່ຽວຊານ ແລະ ແລກປ່ຽນຂໍ້ມູນຂ່າວສານ, ບົດຮຽນວຽກງານການກໍ່ສ້າງພັກ, ກໍ່ສ້າງລະບົບການເມືອງ, ແລກປ່ຽນທາງດ້ານທິດສະດີ ແລະ ພຶດຕິກຳ, ວຽກງານບຳລຸງສ້າງພະນັກງານຂັ້ນຕ່າງໆ, ພົບປະແລກປ່ຽນລະຫວ່າງບັນດາກະຊວງ, ຄະນະຂອງພັກ, ຂະແໜງການ, ບັນດາອົງການຂອງສະພາແຫ່ງຊາດ, ແນວໂຮມ, ບັນດາອົງການຈັດຕັ້ງມະຫາຊົນທ້ອງຖິ່ນຂອງສອງປະເທດ, ຍູ້ແຮງວຽກງານໂຄສະນາເຜີຍແຜ່ ແລະ ສຶກສາອົບຮົມກ່ຽວກັບມູນເຊື້ອສາຍພົວພັນແບບພິເສດລາວ-ຫວຽດນາມ, ຫວຽດນາມ-ລາວ, ສືບຕໍ່ຊຸກຍູ້ການເຊື່ອມໂຍງພື້ນຖານເສດຖະກິດ, ເຊື່ອມໂຍງເຊື່ອມຈອດພື້ນຖານໂຄງລ່າງລະຫວ່າງສອງປະເທດລາວ-ຫວຽດນາມ ແລະ ອື່ນໆ. ໃນໂອກາດດັ່ງກ່າວນີ້, ສະຫາຍ ເຈີນ ເກີມຕູ ໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບຢ່າງອົບອຸ່ນ ແລະ ສົມກຽດ, ເຕັມໄປດ້ວຍໄມຕີຈິດມິດຕະພາບ ອັນດູດດື່ມຄວາມສາມັກຄີຮັກແພງອັນສະໜິດສະໜົມ ທ່ານສະຫາຍອ້າຍນ້ອງ. ການຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃນຄັ້ງນີ້ເປັນຄັ້ງທຳອິດ ແລະ ການເຄື່ອນໄຫວການຕ່າງປະເທດໃນຖານະຜູ້ປະຈຳການຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມສະໄໝທີ 14 ເຊິ່ງມີຂຶ້ນໃນທ່າມກາງບັນຍາກາດທີ່ປວງຊົນລາວພວມກະກຽມຕ້ອນຮັບບຸນປີໃໝ່ ພ.ສ. 2569 ແລະ ສອງປະເທດພວມຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຂອງແຕ່ລະພັກ, ກໍຄືການຈັດຕັ້ງປະຕິບັດຂໍ້ຕົກລົງຂັ້ນສູງທີ່ສອງປະເທດໄດ້ຕົກລົງຮ່ວມກັນ. ຍິນດີຮ່ວມກັບຝ່າຍລາວ ຮ່ວມກັນແລກປ່ຽນຢ່າງເລິກເຊິ່ງກ່ຽວກັບທິດທາງ, ມາດຕະການ ເພື່ອແນໃສ່ໃນການເສີມຂະຫຍາຍ ແລະ ເພີ່ມທະວີສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດລາວ-ຫວຽດນາມ, ຫວຽດນາມ-ລາວ. ພ້ອມນັ້ນກໍຢືນຢັນວ່າ ຫວຽດນາມຖືລາວເປັນສະຫາຍອ້າຍນ້ອງທີ່ສະໜິດສະໜົມ ແລະ ຈະເຮັດສຸດຄວາມສາມາດຂອງຕົນເພື່ອສືບຕໍ່ຮ່ວມມື ແລະ ໃຫ້ການສະໜັບສະໜູນຊ່ວຍເຫຼືອລາວ ຮ່ວມກັນຍາດໄດ້ຜົນສຳເລັດໃຫຍ່ຫຼວງກວ່າເກົ່າໃນຕໍ່ໜ້າ. ສະແດງຄວາມເຊື່ອໝັ້ນວ່າ ໂດຍພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ, ປະຊາຊົນລາວຈະສືບຕໍ່ຍາດໄດ້ຜົນສຳເລັດໃໝ່ໃຫຍ່ຫຼວງກວ່າເກົ່າ, ພັດທະນາປະເທດຊາດຕາມທິດສັນຕິພາບ, ເອກະລາດ, ເປັນເຈົ້າຕົນເອງ, ວັດທະນະຖາວອນ ແລະ ນັບມື້ນັບຍົກສູງບົດບາດໃນເວທີພາກພື້ນ ແລະ ສາກົນ. ທັງສອງຝ່າຍໄດ້ແຈ້ງໃຫ້ກັນຊາບກ່ຽວກັບສະພາບການທີ່ພົ້ນເດັ່ນຂອງແຕ່ລະພັກ, ແຕ່ລະປະເທດ, ຊົມເຊີຍຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຂອງແຕ່ລະພັກ, ຜົນສຳເລັດການເລືອກຕັ້ງສະມາຊິກສະພາແຫ່ງຊາດ, ສະພາປະຊາຊົນຂັ້ນຕ່າງໆ ແລະ ປັບປຸງຄະນະລັດຖະບານຊຸດໃໝ່ຂອງສອງປະເທດ, ຕີລາຄາສູງ ແລະ ຊົມເຊີຍຕໍ່ບັນດາຜົນສຳເລັດອັນໃຫຍ່ຫຼວງຮອບດ້ານ ແລະ ມີຄວາມໝາຍທາງປະຫວັດສາດທີ່ປະຊາຊົນສອງປະເທດຍາດໄດ້ຕະຫຼອດໄລຍະທີ່ຜ່ານມາ ອັນໄດ້ເຮັດໃຫ້ສອງປະເທດສາມາດສືບຕໍ່ຮັກສາໄດ້ສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍ, ເສດຖະກິດມີການຂະຫຍາຍຕົວໃນລະດັບສູງຢ່າງຕໍ່ເນື່ອງ, ຊີວິດການເປັນຢູ່ຂອງປະຊາຊົນໄດ້ຮັບການປັບປຸງ ແລະ ຍົກສູງຢ່າງບໍ່ຢຸດຢັ້ງ. ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບມີຄວາມເຂັ້ມແຂງ, ການພົວພັນຮ່ວມມືກັບຕ່າງປະເທດຍັງສືບຕໍ່ໄດ້ຮັບການເປີດກວ້າງ, ບົດບາດ ແລະ ອິດທິພົນຂອງສອງປະເທດນັບມື້ນັບພົ້ນເດັ່ນຂຶ້ນໃນເວທີພາກພື້ນ ແລະ ສາກົນ. ທັງສອງຝ່າຍເຫັນດີເປັນເອກະພາບ ແລະ ຕີລາຄາສູງຕໍ່ສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດລາວ-ຫວຽດນາມ, ຫວຽດນາມ-ລາວ ທີ່ໄດ້ຍົກລະດັບຂຶ້ນສູ່ລະດັບສູງໃໝ່ ໃຫ້ສືບຕໍ່ໃນການຂະຫຍາຍຕົວຮອບດ້ານ, ເລິກເຊິ່ງ ແລະ ມີຄຸນນະພາບຫຼາຍກວ່າເກົ່າ. ການຮ່ວມມືດ້ານການເມືອງສືບຕໍ່ມີຄວາມໜັກແໜ້ນ, ສ້າງໄດ້ຄວາມໄວ້ເນື້ອເຊື່ອໃຈເຊິ່ງກັນແລະກັນໃນລະດັບສູງ. ການຮ່ວມມືດ້ານປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ການຕ່າງປະເທດ ນັບມື້ນັບໄດ້ຮັບການເສີມຂະຫຍາຍຢ່າງມີປະສິດທິຜົນ. ການຮ່ວມມືດ້ານເສດຖະກິດ, ການຄ້າ, ການລົງທຶນ, ເຕັກໂນໂລຊີ, ວັດທະນະທຳສັງຄົມ, ການສຶກສາ ແລະ ອື່ນໆ ນັບມື້ນັບໄດ້ຮັບການເພີ່ມທະວີ ແລະ ນຳເອົາຜົນປະໂຫຍດຢ່າງເປັນຮູບປະທຳມາສູ່ປະຊາຊົນສອງຊາດ. ໃນໂອກາດນີ້, ທັງສອງຝ່າຍກໍໄດ້ມີການລົງນາມ ແລະ ມອບຮັບເອກະສານຮ່ວມມືທັງສອງຝ່າຍ, ໂດຍການເປັນສັກຂີພິຍານຂອງສອງສະຫາຍຜູ້ປະຈຳການຄະນະບໍລິຫານງານສູນກາງພັກລາວ ແລະ ຫວຽດນາມ, ເຊິ່ງເອກະສານລົງນາມ ແລະ ມອບຮັບໃນຄັ້ງນີ້ປະກອບມີ ໂຄງການຮ່ວມມືກ່ຽວກັບວຽກງານຂາເຂົ້າຂາອອກ, ສຳເນົາເອກະສານຫໍສະໝຸດໄລຍະ 2026 ຫາ 2030 ລະຫວ່າງຫ້ອງວ່າການສູນກາງພັກປະຊາຊົນປະຕິວັດລາວ ແລະ ຫ້ອງວ່າການສູນກາງພັກຄອມມູນິດຫວຽດນາມ. ບົດບັນທຶກຄວາມເຂົ້າໃຈລະຫວ່າງແຂວງຫຼວງນ້ຳທາ ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ແຂວງດຽນບຽນ ຂອງສາທາລະນະລັດສັງຄົມນິຍົມຫວຽດນາມ ໄລຍະປີ 2026 ຫາ 2029. ທ່ານຜູ້ຊົມທີ່ເຄົາລົບ, ເນື່ອງໃນໂອກາດຂອງການສົ່ງທ້າຍປີເກົ່າ ແລະ ຕ້ອນຮັບປີໃໝ່ລາວ ພ.ສ. 2569 ທີ່ຈະມາເຖິງນີ້, ທາງຄະນະໂຄສະນາອົບຮົມສູນກາງພັກໄດ້ຈັດພິທີສະເຫຼີມສະຫຼອງໃນການສົ່ງທ້າຍປີເກົ່າ ແລະ ຕ້ອນຮັບປີໃໝ່ລາວ. ຄະນະໂຄສະນາອົບຮົມສູນກາງພັກໄດ້ຈັດພິທີສະເຫຼີມສະຫຼອງການສົ່ງທ້າຍປີເກົ່າຕ້ອນຮັບປີໃໝ່ລາວ ພ.ສ. 2569 ເຊິ່ງຈັດຂຶ້ນໃນມື້ວັນທີ 9 ເມສາ 2026 ນີ້ ໂດຍການເປັນກຽດເຂົ້າຮ່ວມຂອງພະອາຈານ ຖາວອນ ໄທພິມມະທອງ ປະທານສົງວັດຈັນທະບູລີ ສີສັດຕະນະພຸດ, ໂດຍມີທ່ານ ຄຳພັນ ເຜີຍຍະວົງ ກຳມະການກົມການເມືອງສູນກາງພັກ, ເລຂາຄະນະບໍລິຫານງານພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ ພ້ອມດ້ວຍພັນລະຍາ ແລະ ພະເຖລານຸເຖລະ, ບັນດາຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ, ຫົວໜ້າກົມ, ຮອງກົມ, ອະດີດພະນັກງານອາວຸໂສບຳນານ, ພະນັກງານລັດຖະກອນ ພ້ອມດ້ວຍແຂກຖືກເຊີນເຂົ້າຮ່ວມ. ໃນພິທີໃນຄັ້ງນີ້ແມ່ນເພື່ອເປັນການປົກປັກຮັກສາວັດທະນະທຳຮີດຄອງປະເພນີອັນດີງາມຂອງຊາດລາວທີ່ເຄີຍປະຕິບັດສືບທອດກັນມາ ແລະ ທັງເປັນການເສີມຂະຫຍາຍ ແລະ ຮັດແໜ້ນຄວາມສາມັກຄີລະຫວ່າງພະນັກງານລັດຖະກອນພາຍໃນຄະນະໂຄສະນາອົບຮົມສູນກາງພັກດ້ວຍກັນໃຫ້ມີຄວາມແໜ້ນແຟ້ນຍິ່ງໆຂຶ້ນ. ໃນພິທີ ທ່ານ ຄຳພັນ ເຜີຍຍະວົງ ກໍໄດ້ເປັນກຽດໄຕ້ທູບທຽນບູຊາ ພະພຸດທະຮູບ ແລະ ຈາກນັ້ນກໍໄດ້ມີພິທີທາງສາສະໜາ ສູດລົດນ້ຳ ໄຫວ້ພະຮັບສິນ ຮັບພອນ ຖວາຍເພນ ຖວາຍວັດຖຸປັດໄຈ ຢາດນ້ຳ ຂໍພອນ ບາສີສູ່ຂວັນ ອວຍພອນໄຊເຊິ່ງກັນແລະກັນ ຕາມຮີດຄອງປະເພນີອັນດີງາມຂອງຊາດລາວເຮົາ ທີ່ເຄີຍປະຕິບັດສືບທອດກັນມາ. ໃນໂອກາດຄັ້ງນີ້ ພະອາຈານ ຖາວອນ ໄທພິມມະທອງ ກໍໄດ້ມອບພະພຸດທະຮູບໜຶ່ງອົງໃຫ້ແກ່ທ່ານ ຄຳພັນ ເຜີຍຍະວົງ ເພື່ອສັກກາລະບູຊາ. ເພື່ອເປັນການກະກຽມຄວາມພ້ອມໃນການປ້ອງກັນ ແລະ ສະກັດກັ້ນອຸບັດຕິເຫດຈະລາຈອນທາງບົກ ໃນໄລຍະຂອງການສະເຫຼີມສະຫຼອງສົ່ງທ້າຍປີເກົ່າຕ້ອນຮັບປີໃໝ່ ພ.ສ. 2568 ກໍຄືການຕ້ອນຮັບປີໃໝ່ ພ.ສ. 2569 ກົມຕຳຫຼວດຈະລາຈອນ ກະຊວງປ້ອງກັນຄວາມສະຫງົບ ໄດ້ນຳໃຊ້ຈຳນວນພົນເກືອບ 100 ຄົນ ແລະ ມີການວາງສີ່ຈຸດ ເພື່ອເປັນການສະກັດກັ້ນອຸບັດຕິເຫດຈະລາຈອນທາງບົກທີ່ອາດຈະເກີດຂຶ້ນ. ພັນເອກ ຄຳສອນ ສີດາວົງ ຫົວໜ້າກົມຕຳຫຼວດຈະລາຈອນ ຕາງໜ້າໃຫ້ຄະນະພັກ, ຄະນະກົມຕຳຫຼວດຈະລາຈອນ, ກົມໃຫຍ່ຕຳຫຼວດ ກະຊວງປ້ອງກັນຄວາມສະຫງົບ ໃຫ້ຮູ້ວ່າ ໃນປີ 2025 ມີອຸບັດຕິເຫດເກີດຂຶ້ນທັງໝົດ 6,779 ລາຍ, ພາຫະນະເປ່ເພ 12,158 ຄັນ, ຄົນໄດ້ຮັບບາດເຈັບ 10,464 ຄົນ, ເສຍຊີວິດ 917 ຄົນ, ມູນຄ່າເສຍຫາຍເກືອບ 240 ຕື້ກີບ. ເກີດສະເລ່ຍ 19 ລາຍຕໍ່ມື້ ແລະ ເສຍຊີວິດສະເລ່ຍສາມຄົນຕໍ່ມື້. ໃນປີໃໝ່ລາວ ພ.ສ. 2568 ມີອຸບັດຕິເຫດເກີດຂຶ້ນຈຳນວນ 313 ລາຍ, ພາຫະນະເປ່ເພຈຳນວນ 538 ຄັນ, ຄົນໄດ້ຮັບບາດເຈັບຈຳນວນ 521 ຄົນ, ຄົນເສຍຊີວິດຈຳນວນ 26 ຄົນ, ຍິງເຈັດຄົນ, ສ້າງຜົນເສຍຫາຍທາງດ້ານສຸຂະພາບ, ຊີວິດ ແລະ ຊັບສິນຂອງລັດ, ຂອງລວມໝູ່ ແລະ ຂອງພໍ່ແມ່ປະຊາຊົນບັນດາເຜົ່າຢ່າງຫຼວງຫຼາຍ. ສາເຫດຫຼັກຂອງການເກີດອຸບັດຕິເຫດກໍຄື ຄວາມໄວເກີນ 109 ກໍລະນີ, ເສຍຊີວິດແປດຄົນ, ດື່ມແລ້ວຂັບ 75 ກໍລະນີ, ເສຍຊີວິດ 14 ຄົນ. ພາຫະນະຮ່ວມເກີດອຸບັດຕິເຫດສ່ວນຫຼາຍແມ່ນປະເພດລົດຈັກ, ລົດຈັກຕຳລົດຈັກ 86 ລາຍ, ເສຍຊີວິດສາມຄົນ, ລົດຈັກຕຳລົດຍົນ 85 ລາຍ, ເສຍຊີວິດສາມຄົນ, ລົດຈັກລົ້ມເອງ 14 ລາຍ, ເສຍຊີວິດຫ້າຄົນ, ລົດຍົນຕຳຄົນຍ່າງຫົກລາຍ, ເສຍຊີວິດສອງຄົນ. ເຂດທີ່ມັກເກີດອຸບັດຕິເຫດຫຼາຍແມ່ນເທດສະບານເມືອງ 108 ລາຍ, ເສຍຊີວິດຫົກຄົນ, ນອກເທດສະບານ 205 ລາຍ, ເສຍຊີວິດ 20 ຄົນ. ໄລຍະເວລາທີ່ມັກເກີດອຸບັດຕິເຫດແມ່ນເວລາ 18 ໂມງ ຫາເວລາ 23 ໂມງ. ສະນັ້ນ, ເພື່ອເຮັດໃຫ້ການສະເຫຼີມສະຫຼອງສົ່ງທ້າຍປີເກົ່າຕ້ອນຮັບປີໃໝ່ລາວ ພ.ສ. 2569 ມີຄວາມສະຫງົບ, ມີຄວາມປອດໄພ, ມີບັນຍາກາດເບີກບານມ່ວນຊື່ນ ແລະ ປາສະຈາກຜົນເສຍຫາຍທາງດ້ານສຸຂະພາບ, ຊີວິດ ແລະ ຊັບສິນ ທີ່ເກີດຈາກອຸບັດຕິເຫດຈະລາຈອນທາງບົກ. ຜູ້ຂັບຂີ່ລົດຈັກ ແລະ ຜູ້ຊ້ອນທ້າຍຕ້ອງໃສ່ໝວກກັນກະທົບ. ຂັບຂີ່ລົດໃຫຍ່ ທັງຜູ້ຂັບ ທັງຜູ້ໂດຍສານ ຕ້ອງໃສ່ສາຍຮັດນິລະໄພເນາະ ເພື່ອຮັບປະກັນໃນເວລາການເກີດອຸບັດຕິເຫດ. ກ່ອນຈະນຳໃຊ້ພາຫະນະ ຕ້ອງມີການກວດກາເຊັກກ່ຽວກັບສະພາບເຕັກນິກຂອງລົດທີ່ທ່ານຈະນຳໃຊ້ເດີນທາງນັ້ນ ເປັນຕົ້ນ ລະບົບໄຟເນາະ ໄຟປັດນ້ຳຝົນ, ລະບົບເບກ ຫຼືວ່າຮາມລໍ້, ຢາງລໍ້ ມັນຮັບປະກັນຫຼືບໍ່ນະ. ນອກຈາກນັ້ນກໍແມ່ນການຫຸ້ມຫໍ່ວັດຖຸສິ່ງຂອງຕ່າງໆ ໃຫ້ມັດໃຫ້ມັນແໜ້ນ ເພື່ອຮັບປະກັນບໍ່ໃຫ້ມັນຕົກເຮ່ຍໃສ່ລົດທີ່ຮ່ວມທາງໃນການສັນຈອນນັ້ນ. ສຳລັບການສັນຈອນຢູ່ເສັ້ນທາງດ່ວນເນາະ ຄວາມໄວສູງສຸດມັນບໍ່ໃຫ້ເກີນ 120 ກິໂລແມັດຕໍ່ຊົ່ວໂມງເນາະ, ຄວາມໄວຕ່ຳສຸດ 80 ກິໂລແມັດຕໍ່ຊົ່ວໂມງ. ໃນກໍລະນີທີ່ວ່າພາຫະນະເປ່ເພ ຫຼືວ່າຕ້ອງໄດ້ຢຸດຈອດຫັ້ນ ຕ້ອງມີເຄື່ອງໝາຍ ມີປ້າຍເນາະ ເພື່ອເຕືອນ ຈະເອົາໄວ້ທາງຫຼັງຂອງລົດໄລຍະ 20 ແມັດ ໄລຍະ 200 ແມັດ 100 ແມັດ ເພື່ອຮັບປະກັນໃຫ້ລົດຄັນອື່ນນັ້ນເຫັນ ແລະກະຫຼີກໄດ້ຢ່າງມີຄວາມປອດໄພ. ພ້ອມນັ້ນ, ໃນເວລາຂັບຂີ່ພາຫະນະ ຫ້າມນຳໃຊ້ໂທລະສັບຢ່າງເດັດຂາດ, ຫ້າມດື່ມສິ່ງມຶນເມົາ, ເມົາຫ້າມຂັບຂີ່ລົດຢ່າງເດັດຂາດ. ຖ້າຫາກກວດພົບເຫັນເຈົ້າໜ້າທີ່ຕຳຫຼວດຈະລາຈອນ ຈະກັກຜູ້ຂັບຂີ່ໄວ້ໃຫ້ສ່ວງເມົາແລ້ວ ຈຶ່ງອະນຸຍາດໃຫ້ໄປ ຫຼືໃຫ້ຍາດພີ່ນ້ອງໝູ່ຄູ່ມາຮັບເອົາເພື່ອຄວາມປອດໄພ. ຫ້າມຂັບຂີ່ພາຫະນະໄວເກີນກົດໝາຍກຳນົດ. ສຳລັບລົດຂົນສົ່ງໂດຍສານ ຫ້າມແລ່ນໄວເກີນ 70 ກິໂລແມັດຕໍ່ຊົ່ວໂມງຕາມເສັ້ນທາງຫຼວງ. ສະເພາະຢູ່ເຂດນອກເມືອງ ຫ້າມຜູ້ຂັບຂີ່ນຳໃຊ້ພາຫະນະທີ່ມີການດັດແປງສະພາບເຕັກນິກ. ຫ້າມຂັບຂີ່ຍານພາຫະນະເປັນຜຶງເປັນແພ, ກີດຂວາງການສັນຈອນ ແລະ ຊ່ວງຊິງກັນຕາມເສັ້ນທາງຢ່າງເດັດຂາດ. ຫ້າມຜູ້ໂດຍສານນັ່ງຂອບກະບະລົດ ຫຼື ນັ່ງຝາທ້າຍລົດໃນເວລາລົດກຳລັງສັນຈອນຢ່າງເດັດຂາດ. ຫ້າມນຳໃຊ້ລົດຂົນສົ່ງໂດຍສານບັນທຸສິນຄ້າ ແລະ ບັນທຸກຜູ້ໂດຍສານເກີນກຳນົດ ແລະ ຊ່ວງຊິງເອົາຜູ້ໂດຍສານຢ່າງເດັດຂາດ. ຫ້າມຜູ້ປົກຄອງປະປ່ອຍໃຫ້ເດັກນ້ອຍທີ່ມີອາຍຸບໍ່ເຖິງກະສຽນ ຂັບຂີ່ພາຫະນະຢ່າງເດັດຂາດ. ຫ້າມຈອດລົດໃນເສັ້ນທາງດ່ວນຢ່າງເດັດຂາດ, ຍົກເວັ້ນກໍລະນີພາຫະນະເປ່ເພ, ຕ້ອງມີປ້າຍເຄື່ອງໝາຍເຕືອນໃຫ້ຜູ້ຂັບຂີ່ຮ່ວມສັນຈອນໄດ້ແນມເຫັນ ແລະ ຫຼີກຢ່າງປອດໄພ. ຜູ້ຂັບຂີ່ພາຫະນະຕ້ອງເຄົາລົບ ແລະ ປະຕິບັດກົດລະບຽບຈະລາຈອນທາງບົກຢ່າງເຂັ້ມງວດ. ຂ້າພະເຈົ້າຂໍຮຽກຮ້ອງມາຍັງທຸກອົງການຈັດຕັ້ງສັງຄົມ, ພໍ່ແມ່ປະຊາຊົນ, ພະນັກງານທະຫານຕຳຫຼວດ, ພໍ່ຄ້າຊາວຂາຍ, ຜູ້ໃຊ້ລົດໃຊ້ຖະໜົນທຸກຄົນ ຈົ່ງເປັນເຈົ້າການພ້ອມກັນສຶກສາອົບຮົມ ແນະນຳລູກຫຼານພະນັກງານຢູ່ໃນຄວາມຮັບຜິດຊອບຂອງຕົນ ໃຫ້ມີສະຕິຕື່ນຕົວ ດ້ວຍການສ້າງພູມຄຸ້ມກັນ ປ້ອງກັນຕົນເອງ ເຊັ່ນ ປະຕິບັດກົດຈະລາຈອນຢ່າງເຂັ້ມງວດ, ປັບປ່ຽນພຶດຕິກຳຈາກການເມົາບໍ່ຂັບເນາະ, ຂັບຂີ່ລົດດ້ວຍຄວາມໄວຈຳກັດ ຖືກຕາມກົດໝາຍກຳນົດ ໃຫ້ກາຍເປັນວັດທະນະທຳໃໝ່ຂອງສັງຄົມລາວ ເພື່ອປາສະຈາກການເກີດອຸບັດຕິເຫດ ແລະ ການສູນເສຍຈະບໍ່ເກີດຂຶ້ນ, ເຮັດໃຫ້ທຸກຄົນໃນຄອບຄົວຢູ່ຮ່ວມກັນຢ່າງມີຄວາມສຸກ ແລະ ບໍ່ມີໃຜສູນເສຍຄົນຮັກ ຍ້ອນຄວາມປະໝາດຂາດສະຕິໃນການຂັບຂີ່ພາຫະນະ. ທ້າຍນີ້ ຂ້າພະເຈົ້າຕາງໜ້າໃຫ້ແກ່ກຳລັງຕຳຫຼວດຈະລາຈອນໃນນາມສ່ວນຕົວ ຂໍອວຍພອນອັນປະເສີດມາຍັງການນຳພັກລັດ ແລະ ພໍ່ແມ່ປະຊາຊົນບັນດາເຜົ່າ ຕະຫຼອດຮອດພະນັກງານທະຫານຕຳຫຼວດ ພໍ່ຄ້າຊາວຂາຍທຸກທ່ານ ຈົ່ງມີສຸຂະພາບເຂັ້ມແຂງ ມີຄວາມສຸກສົມຫວັງຕະຫຼອດປີ ແລະ ຂໍໃຫ້ການເດີນທາງຂອງທຸກທ່ານດ້ວຍຄວາມປອດໄພເນາະ. ຂໍຂອບໃຈ. ການສະເຫຼີມສະຫຼອງສົ່ງທ້າຍປີເກົ່າ ພ.ສ. 2568 ຕ້ອນຮັບປີໃໝ່ລາວ ພ.ສ. 2569 ກົມຕຳຫຼວດຈະລາຈອນຈະໃຊ້ກຳລັງພົນເກືອບ 100 ຄົນ ແລະ ວາງເປັນສີ່ຈຸດ ຢູ່ຈຸດເສັ້ນທາງເລກທີ 13 ໃຕ້ ເມືອງທ່າພະບາດ ແຂວງບໍລິຄຳໄຊ, ຈຸດທາງເຂົ້າຫາທາງດ່ວນສີເກີດ ນາຊາຍທອງ, ຈຸດເຂົ້າອອກວັງວຽງ ແຂວງວຽງຈັນ ແລະ ຈຸດເສັ້ນທາງເລກທີ 10 ເມືອງທຸລະຄົມ ແຂວງວຽງຈັນ. ສິ່ງສຳຄັນ, ຜູ້ຂັບຂີ່ຕ້ອງເປັນເຈົ້າການໃນການປະຕິບັດຕາມກົດລະບຽບຢ່າງເຂັ້ມງວດ ເພື່ອຫຼີກລ່ຽງອຸບັດຕິເຫດທີ່ອາດຈະເກີດຂຶ້ນໄດ້ທຸກເວລາ. ທ່ານຜູ້ຊົມທີ່ເຄົາລົບ, ຄືດັ່ງທີ່ເຮົາໄດ້ຮູ້ນຳກັນວ່າ ໃນມື້ວັນທີ 22 ມີນາທີ່ຜ່ານມານີ້ ໄດ້ເກີດມີພາຍຸລະດູຮ້ອນພັດຜ່ານເຂົ້າມາທາງເມືອງສີໂຄດຕະບອງ ແລະ ເມືອງນາຊາຍທອງ, ເຊິ່ງໄດ້ມີລົມແຮງ, ຝົນຕົກ ແລະ ໝາກເຫັບຕົກໜັກ, ເຊິ່ງໄດ້ສ້າງຄວາມເສຍຫາຍຢ່າງຫຼວງຫຼາຍໃຫ້ແກ່ພໍ່ແມ່ປະຊາຊົນໃນເຂດດັ່ງກ່າວນີ້. ດັ່ງນັ້ນ, ມາໃນບ່າຍຂອງມື້ວັນທີ 8 ເມສານີ້, ທາງຄະນະກຳມະການຄຸ້ມຄອງໄພພິບັດນະຄອນຫຼວງວຽງຈັນ ຈຶ່ງໄດ້ມີການຖະແຫຼງຂ່າວກ່ຽວກັບຄວາມຄືບໜ້າໃນການຕອບໂຕ້ ແລະ ຟື້ນຟູຫຼັງພາຍຸໝາກເຫັບ. ທ່ານ ສາລະພິດ ສູນວໍລະວົງ ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມ, ຮອງປະທານຜູ້ປະຈຳການຄະນະກຳມະການຄຸ້ມຄອງໄພພິບັດນະຄອນຫຼວງວຽງຈັນ ພ້ອມດ້ວຍປະທານຄະນະກຳມະການປົກຄອງເມືອງສີໂຄດຕະບອງ, ເມືອງນາຊາຍທອງ, ຕາງໜ້າລັດວິສາຫະກິດໄຟຟ້າລາວ, ນ້ຳປະປານະຄອນຫຼວງ, ຫ້ອງການຄຸ້ມຄອງ ແລະ ບໍລິຫານຕົວເມືອງວຽງຈັນ ໄດ້ຖະແຫຼງຂ່າວຕໍ່ສື່ມວນຊົນກ່ຽວກັບຄວາມຄືບໜ້າໃນການຕອບໂຕ້ ແລະ ຟື້ນຟູ ພາຍຫຼັງພາຍຸໝາກເຫັບຕົກໜັກຢູ່ເມືອງສີໂຄດຕະບອງ ແລະ ເມືອງນາຊາຍທອງ ນະຄອນຫຼວງວຽງຈັນ. ໃນວັນທີ 22 ມີນາ 2026 ເວລາປະມານ 16 ຫາ 17 ໂມງ ໄດ້ມີພາຍຸລະດູຮ້ອນພັດຜ່ານ ເຊິ່ງເຮັດໃຫ້ເກີດມີລົມພັດແຮງ, ຝົນຕົກໜັກ ແລະ ເກີດມີໝາກເຫັບຕົກ ຢູ່ເມືອງສີໂຄດຕະບອງ ແລະ ເມືອງນາຊາຍທອງ. ຕໍ່ເຫດການດັ່ງກ່າວ, ການຈັດຕັ້ງປະຕິບັດການຕອບໂຕ້ ແລະ ການຟື້ນຟູ ມາຮອດມື້ນີ້ ວັນທີ 8 ເມສາ 2026 ພໍດີ 18 ມື້, ພວກເຮົາໄດ້ສຸມໃສ່ແກ້ໄຂຊ່ວຍເຫຼືອພໍ່ແມ່ປະຊາຊົນທີ່ໄດ້ຮັບຜົນກະທົບ ລາຍລະອຽດມີດັ່ງນີ້. ເມືອງສີໂຄດຕະບອງມີ 10 ບ້ານໄດ້ຮັບຜົນກະທົບ, ມີຈຳນວນ 6,386 ຫຼັງຄາເຮືອນ. ເມືອງນາຊາຍທອງມີແປດບ້ານໄດ້ຮັບຜົນກະທົບ 1,502 ຫຼັງຄາເຮືອນ. ເຫດການໄພພິບັດຄັ້ງນີ້ໄດ້ສ້າງຜົນກະທົບຕໍ່ທີ່ຢູ່ອາໄສຂອງພໍ່ແມ່ປະຊາຊົນຈຳນວນທັງໝົດ 7,888 ຫຼັງຄາເຮືອນ, ໂຮງຮຽນ 11 ແຫ່ງ, ວັດສາມແຫ່ງ, ຫ້ອງການບ້ານໜຶ່ງຫຼັງ, ສຸກສາລາບ້ານໜຶ່ງແຫ່ງ, ສູນຜະລິດຢາວັກຊີນໜຶ່ງແຫ່ງ, ລົດໃຫຍ່ 53 ຄັນ. ປະຊາຊົນໄດ້ຮັບບາດເຈັບເກົ້າຄົນ ແລະ ຄ້າຍທະຫານຂອງພັນໃຫຍ່ ຈ.17 ໄດ້ຮັບຜົນເສຍຫາຍຈຳນວນ 109 ຫຼັງຄາ. ທ່ານ ສາລະພິດ ສູນວໍລະວົງ ຍັງໄດ້ກ່າວຕື່ມອີກວ່າ, ພາຍຫຼັງເກີດໄພພິບັດ, ຄະນະກຳມະການຄຸ້ມຄອງໄພພິບັດນະຄອນຫຼວງວຽງຈັນ ໄດ້ເລັ່ງປະສານງານກັບພາກສ່ວນກ່ຽວຂ້ອງ ເພື່ອປະເມີນສະພາບຄວາມເສຍຫາຍ ແລະ ວາງແຜນຕອບໂຕ້ສຸກເສີນ. ການນຳຈາກສູນກາງ, ນະຄອນຫຼວງ ແລະ ເມືອງ ໄດ້ລົງພື້ນທີ່ເພື່ອຊຸກຍູ້ ແລະ ໃຫ້ກຳລັງໃຈປະຊາຊົນຜູ້ປະສົບໄພ. ພ້ອມກັນນັ້ນ, ຍັງໄດ້ກຳນົດແປດບັນຫາຮີບດ່ວນທີ່ຕ້ອງໄດ້ແກ້ໄຂ ຄືໄຟຟ້າ, ນ້ຳປະປາ, ການເກັບກູ້ຂີ້ເຫຍື້ອ, ນ້ຳດື່ມ, ອາຫານ, ເຄື່ອງໃຊ້ຄົວເຮືອນທີ່ຈຳເປັນ, ແຮງງານຊ່ວຍເຫຼືອ ແລະ ການສ້ອມແປງຫຼັງຄາເຮືອນ. ມາຮອດວັນທີ 6 ເມສາ 2026 ການຟື້ນຟູໄດ້ມີຄວາມຄືບໜ້າຢ່າງຕໍ່ເນື່ອງ. ໃນເມືອງນາຊາຍທອງ, ເຮືອນທີ່ຖືກຜົນກະທົບທັງໝົດ 1,502 ຫຼັງ ໄດ້ຮັບການສ້ອມແປງສຳເລັດ 100%. ສ່ວນໃນເມືອງສີໂຄດຕະບອງ, ຈາກເຮືອນ 6,386 ຫຼັງ ໄດ້ສ້ອມແປງສຳເລັດແລ້ວ 5,230 ຫຼັງ, ເທົ່າກັບ 82%. ຍັງມີອີກ 1,060 ຫຼັງຄາເຮືອນທີ່ກຳລັງສ້ອມແປງ ແລະ 96 ຫຼັງຄາເຮືອນທີ່ຍັງບໍ່ທັນໄດ້ສ້ອມແປງຍ້ອນຫຼາຍສາເຫດ, ລວມທັງການລໍຖ້າວັດຖຸອຸປະກອນ. ດ້ານງົບປະມານ ໄດ້ມີການລະດົມທຶນຈາກງົບປະມານ ແລະ ການປະກອບສ່ວນຊ່ວຍເຫຼືອຈາກທຸກພາກສ່ວນ ເປັນເງິນສົດທັງໝົດ 14 ຕື້ກວ່າກີບ. ໃນນັ້ນໄດ້ເບີກຈ່າຍເພື່ອຊ່ວຍເຫຼືອຄອບຄົວຜູ້ປະສົບໄພທີ່ຫຍຸ້ງຍາກໄປແລ້ວ 3 ຕື້ 900 ລ້ານກວ່າກີບ ເພື່ອຊື້ວັດຖຸອຸປະກອນທີ່ຈຳເປັນ. ພ້ອມກັນນັ້ນ, ຜູ້ຕາງໜ້າຈາກລັດວິສາຫະກິດໄຟຟ້າລາວ, ນ້ຳປະປານະຄອນຫຼວງ ແລະ ຫ້ອງການຄຸ້ມຄອງບໍລິຫານຕົວເມືອງວຽງຈັນ ຍັງໄດ້ໃຫ້ຄຳເຫັນກ່ຽວກັບນະໂຍບາຍຕໍ່ເນື່ອງ ເພື່ອຊ່ວຍເຫຼືອປະຊາຊົນ ກໍຄືລູກຄ້າທີ່ໄດ້ຮັບຜົນກະທົບ. ທ່ານຜູ້ຊົມ ມາເບິ່ງທີ່ຂ່າວນີ້, ຂ່າວນີ້ຖືວ່າເປັນຂ່າວດີ ໂດຍສະເພາະກໍແມ່ນພໍ່ແມ່ປະຊາຊົນໃນເຂດທີ່ໃກ້ຄຽງນີ້ເນາະ ໄດ້ມີການເປີດການນຳໃຊ້ໂຮງງານຜະລິດນ້ຳປະປາທາດຂາວ ເພື່ອສະໜອງໃຫ້ແກ່ທາງລັດວິສາຫະກິດນ້ຳປະປານະຄອນຫຼວງວຽງຈັນ. ໄດ້ມີພິທີເປີດການນຳໃຊ້ໂຮງງານຜະລິດນ້ຳປະປາຂອງທາງໂຄງການກໍ່ສ້າງໂຮງງານຜະລິດນ້ຳປະປາບ້ານທາດຂາວ ເພື່ອເປັນການສະໜອງນ້ຳປະປາໃຫ້ກັບລັດວິສາຫະກິດນ້ຳປະປານະຄອນຫຼວງວຽງຈັນ, ເຊິ່ງໄດ້ມີຂຶ້ນໃນມື້ວັນທີ 7 ເມສາທີ່ຜ່ານມານີ້ ຢູ່ທີ່ສະຖານີດູດນ້ຳດອນຈັນ ບ້ານທາດຂາວ ເມືອງສີສັດຕະນາກ ນະຄອນຫຼວງວຽງຈັນ, ໂດຍມີທ່ານ ບຸນຍະວັດ ນີລະໄຊ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ພ້ອມດ້ວຍຜູ້ຕາງໜ້າຈາກທາງລັດວິສາຫະກິດນ້ຳປະປານະຄອນຫຼວງວຽງຈັນ ແລະ ຂະແໜງການທີ່ກ່ຽວຂ້ອງນັ້ນເຂົ້າຮ່ວມ. ໂດຍອີງໃສ່ຄວາມຮຽກຮ້ອງຕ້ອງການຂອງປະຊາຊົນ ແລະ ຊາວຄ້າຂາຍໃນຫຼາຍພື້ນທີ່ຂອງນະຄອນຫຼວງວຽງຈັນທີ່ບໍ່ມີນ້ຳໃຊ້ທີ່ພຽງພໍ, ໂດຍສະເພາະກໍແມ່ນເຂດບ້ານທີ່ຢູ່ຫ່າງໄກຈາກໂຮງງານຜະລິດນ້ຳປະປາທີ່ມີຢູ່, ການຜະລິດນ້ຳປະປາຂອງທາງລັດວິສາຫະກິດນ້ຳປະປານະຄອນຫຼວງວຽງຈັນ ປັດຈຸບັນນີ້ແມ່ນສາມາດສະໜອງນ້ຳໄດ້ພຽງແຕ່ 50% ຂອງຄວາມຕ້ອງການໃນການນຳໃຊ້ນ້ຳທັງໝົດ. ສະນັ້ນ ເພື່ອເປັນການແກ້ໄຂບັນຫາອັນເລັ່ງດ່ວນຄືດັ່ງກ່າວນີ້ ກໍຄືເລື່ອງນ້ຳບໍ່ພໍໃຊ້, ອີງໃສ່ອົງການປົກຄອງນະຄອນຫຼວງວຽງຈັນທີ່ມີທິດຊີ້ນຳໃນການຊຸກຍູ້ສົ່ງເສີມໃຫ້ພາກເອກະຊົນເຂົ້າມາມີສ່ວນຮ່ວມໃນການລົງທຶນຜະລິດ ແລະ ສະໜອງນ້ຳໃຫ້ແກ່ລັດວິສາຫະກິດນ້ຳປະປານະຄອນຫຼວງວຽງຈັນນັ້ນໃຫ້ຫຼາຍຂຶ້ນ ເພື່ອແຈກຢາຍໃຫ້ກັບບັນດາພໍ່ແມ່ປະຊາຊົນ ກໍຄືຜູ້ຊົມໃຊ້ນັ້ນໃຫ້ມີຄວາມພຽງພໍໃນການຊົມໃຊ້ຫຼາຍຂຶ້ນກວ່າເກົ່າ. ໃນນີ້ຜູ້ລົງທຶນແມ່ນບໍລິສັດທໍ່ນ້ຳລາວອຸດສາຫະກຳເຕັກໂນໂລຊີ ຈຳກັດຜູ້ດຽວ, ເຊິ່ງບໍລິສັດດັ່ງກ່າວນີ້ກໍແມ່ນໜຶ່ງໃນຫຼາຍບໍລິສັດທີ່ມີຄວາມສົນໃຈ ແລະ ໄດ້ມາລົງທຶນເຂົ້າໃນທຸລະກິດທາງດ້ານການສະໜອງນ້ຳປະປາໃຫ້ຫຼາຍພື້ນທີ່, ບໍ່ວ່າຈະເປັນນະຄອນຫຼວງວຽງຈັນ ແລະ ແຂວງອື່ນໆ ເຊັ່ນວ່າ ນະຄອນຫຼວງວຽງຈັນ, ແຂວງຫຼວງພະບາງ, ແຂວງວຽງຈັນ ເພື່ອປະກອບສ່ວນເຂົ້າໃນແຜນພັດທະນາເສດຖະກິດສັງຄົມຂອງລັດຖະບານ. ສຳລັບໂຮງງານຜະລິດນ້ຳປະປາບ້ານທາດຂາວນີ້ມີກຳລັງການຜະລິດແມ່ນ 20,000 ແມັດກ້ອນຕໍ່ວັນ, ແມ່ນສະໜອງນ້ຳປະປາໃຫ້ກັບທາງລັດວິສາຫະກິດນ້ຳປະປານະຄອນຫຼວງວຽງຈັນ ເພື່ອແຈກຢາຍໄປຫາເຂດເສດຖະກິດບຶງທາດຫຼວງ, ສູນການຄ້າລາວໄອເຕັກ, ສູນການຄ້າວຽງຈັນເຊັນເຕີ ພາກຊັ້ນບ້ານທາດຂາວ ຂອງເມືອງ ບ້ານທາດຂາວ, ບ້ານສີເມືອງ, ບ້ານພະໂພ, ບ້ານເກົ້າຍອດ, ບ້ານໜອງຈັນ, ບ້ານເພຍວັດ, ບ້ານດົງປະລານທົ່ງ, ບ້ານດົງປະລານທ່າ, ບ້ານໂພນສີນວນ ແລະ ໂຮງແຮມ, ໂຮງຮຽນ, ໂຮງໝໍ, ຂອບເຂດບ້ານອື່ນໆທີ່ຢູ່ໃກ້ຄຽງທີ່ມີນ້ຳບໍ່ພຽງພໍຕໍ່ກັບຄວາມຕ້ອງການໃນການນຳໃຊ້. ທາງບໍລິສັດທໍ່ນ້ຳລາວນີ້ແມ່ນ ຂໍອະໄພ, ບໍລິສັດທໍ່ນ້ຳລາວອຸດສາຫະກຳເຕັກໂນໂລຊີ ຈຳກັດຜູ້ດຽວນີ້ ໄດ້ມີການມອບວຽກຈາກທາງພະແນກໂຍທາທິການ ແລະ ຂົນສົ່ງຂອງນະຄອນຫຼວງວຽງຈັນ ໃນມື້ວັນທີ 21 ມີນາ 2025 ແລະ ກໍໄດ້ມີການເລີ່ມລົງມືໃນການຈັດຕັ້ງປະຕິບັດການກໍ່ສ້າງໂຮງງານນ້ຳປະປາພື້ນທີ່ບ້ານ ຍາພະຂອງເມືອງສີໂຄດຕະບອງ, ເຊິ່ງການກໍ່ສ້າງພື້ນທີ່ດັ່ງກ່າວນີ້ແມ່ນໃຊ້ເວລາພຽງແຕ່ 7 ເດືອນກໍສຳເລັດ ແລະ ກໍສາມາດເປີດການນຳໃຊ້ໃນມື້ວັນທີ 25 ພະຈິກ 2025 ແລະ ພື້ນທີ່ໂຮງງານນ້ຳປະປາບ້ານທາດຂາວ ເມືອງສີສັດຕະນາກ ແມ່ນສາມາດເປີດການນຳໃຊ້ນ້ຳປະປາໃນມື້ວັນທີ 2 ເມສາ 2026. ເມື່ອເວົ້າເຖິງບັນຫານ້ຳປະປານີ້ ຫຼາຍຄົນກະມີ ເອີ້ນວ່າພົບກັບບັນຫາຢູ່ໃນໄລຍະນີ້ ກໍຂໍໃຫ້ຕິດຕາມເບິ່ງຕາມແຈ້ງການ. ເຈົ້າ ແຕ່ວ່າກໍຖືວ່າເປັນຂ່າວດີເນາະ ວ່າພໍ່ແມ່ປະຊາຊົນໃນເຂດນີ້ ໂດຍສະເພາະກໍແມ່ນເມືອງສີສັດຕະນາກ ແລ້ວກໍເມືອງສີໂຄດຕະບອງ ທີ່ຈະໄດ້ມີການຊົມໃຊ້ນ້ຳປະປານີ້ເພີ່ມຂຶ້ນ. ເຈົ້າ ແຕ່ເຖິງຢ່າງໃດກໍດີ ຄືດັ່ງທີ່ເພິ່ນໄດ້ມີການລາຍງານໃນຂໍ້ມູນຂ່າວໂຕນີ້ວ່າ ຄວາມຕ້ອງການໃນການນຳໃຊ້ນ້ຳປະປານີ້ຍັງສູງ, ແຕ່ວ່າໃນຂະນະດຽວກັນ ການຕອບສະໜອງນີ້ກໍແມ່ນໄດ້ພຽງແຕ່ 50 ສ່ວນຮ້ອຍເທົ່ານັ້ນ. ສະນັ້ນກໍຫັນມາປະຢັດດີກວ່າ. ເຈົ້າ ເນາະ ປະຢັດດີກວ່າ ເພາະວ່ານ້ຳປະປານີ້ກໍມີຄ່າທຸກຢາດ ເພື່ອເສດຖະກິດຂອງຊາດກໍຕ້ອງໄດ້ຊ່ວຍກັນປະຢັດ. ເຈົ້າ ທ່ານຜູ້ຊົມ ໄປຕໍ່ເບິ່ງຂ່າວນີ້ ສຳລັບບັນຫາຝຸ່ນ PM 2.5 ເຊິ່ງປັດຈຸບັນນີ້ຫຼາຍຄົນກໍຄົງຈະສັງເກດເຫັນ ໂດຍສະເພາະແມ່ນໃນລະດູແລ້ງ. ເມື່ອເວົ້າເຖິງສະພາບອາກາດໃນລະດູແລ້ງນີ້ ນອກຈາກອາກາດຮ້ອນແລ້ວ ສ່ວນໜຶ່ງກໍເກີດມາຈາກການຈູດ ການເຜົາທຳລາຍຕ່າງໆ. ສະນັ້ນ ທາງກົມທີ່ກ່ຽວຂ້ອງເພິ່ນກໍໄດ້ອອກກ່ຽວກັບແຈ້ງການນີ້ມາໃຫ້ພວກເຮົາໄດ້ຮັບຊາບ. ເຈົ້າ ໂດຍອີງຕາມການຕິດຕາມຈາກທາງພາບດາວທຽມ ໂດຍພົບຈຸດຄວາມຮ້ອນທັງໝົດແມ່ນ 1,306 ຈຸດ, ສ່ວນໃຫຍ່ແມ່ນຢູ່ແຂວງອຸດົມໄຊ, ແຂວງຫຼວງພະບາງ, ແຂວງໄຊຍະບູລີ ແລະ ແຂວງສະຫວັນນະເຂດ. ສາເຫດແມ່ນເກີດມາຈາກການເຜົາສິ່ງເສດເຫຼືອກະສິກຳ, ໄຟໄໝ້ລາມປ່າ, ລວມໄປເຖິງໝອກຄວັນຂ້າມຊາຍແດນ. ເພື່ອເປັນການປ້ອງກັນຄວາມປອດໄພເຖິງທຸກທ່ານ, ກົມສິ່ງແວດລ້ອມຈຶ່ງຂໍຮຽກຮ້ອງມາຍັງບັນດາທ່ານ ຢຸດການເຜົາ, ງົດການຈູດສິ່ງເສດເຫຼືອກະສິກຳ ແລະ ກະຂີ້ເຫຍື້ອຢ່າງຊະຊາຍໃນລະດູແລ້ງ, ແລະ ກະໃຫ້ສວມໃສ່ຜ້າອັດປາກອັດດັງທີ່ມີມາດຕະຖານ N95 ແລະ ກະຫຼີກລ່ຽງກິດຈະກຳຕ່າງໆຢູ່ໃນກາງແຈ້ງ. ຕິດຕາມຂໍ້ມູນຂ່າວສານຜ່ານທາງເຟສບຸກ ຫຼືວ່າຂ່າວສານກະສິກຳ ແລະ ສິ່ງແວດລ້ອມ. ເຊິ່ງທ່ານນາງ ພັກກະວັນ ພິດສະໄໝ ຫົວໜ້າກົມສິ່ງແວດລ້ອມ ກະຊວງກະສິກຳ ແລະ ສິ່ງແວດລ້ອມ ກໍໄດ້ອອກຖະແຫຼງຂ່າວຕໍ່ສື່ມວນຊົນໃນເມື່ອມໍ່ໆມານີ້ວ່າ ຕໍ່ກັບບັນຫາວິກິດການເລື່ອງມົນລະພິດທາງອາກາດ ຫຼືວ່າ PM 2.5 ນີ້ ທີ່ກຳລັງສົ່ງຜົນກະທົບຕໍ່ກັບສຸຂະພາບຂອງປະຊາຊົນໃນທົ່ວປະເທດ, ເຊິ່ງຄ່າສະເລ່ຍ PM 2.5 ສະເລ່ຍຢູ່ໃນລະຫວ່າງ 93 ຫາ 159 ຖືວ່າເປັນຄ່າສະເລ່ຍທີ່ຄ່ອນຂ້າງທີ່ສູງພໍສົມຄວນກວ່າຄ່າມາດຕະຖານແຫ່ງຊາດ ແລະ ຢູ່ໃນລະດັບທີ່ເປັນອັນຕະລາຍຕໍ່ກັບສຸຂະພາບ. ເຈົ້າ ອັນນີ້ກໍຖືວ່າເປັນບັນຫາໜຶ່ງທີ່ມັກພົບເຫັນໃນລະດູແລ້ງ ໃນລະດູແລ້ງ ການຈູດປ່າ ທຳລາຍປ່າບໍ ຫຼືວ່າບາງເທື່ອກໍເກີດຈາກ ເພື່ອການກະສິກຳ ກະສິກຳ ສ່ວນໃຫຍ່ແລ້ວເພິ່ນແມ່ນເພື່ອການກະສິກຳ ກໍຄືໃນໄລຍະເດືອນມີນາ ເມສາ ຫາ ພຶດສະພາເນາະ ຝຸ່ນ PM 2.5 ນີ້ກໍແມ່ນຍັງເປັນບັນຫາໜຶ່ງທີ່ຍັງບໍ່ທັນສາມາດແກ້ໄຂໄດ້ດີເທົ່າທີ່ຄວນເນາະ. ໃນຂະນະດຽວກັນ ບໍ່ໝາຍຄວາມວ່າມີຕັ້ງແຕ່ປະເທດລາວໃດ໋ ຝຸ່ນ PM 2.5 ນີ້ກໍແມ່ນມີຫຼາຍປະເທດ ແລະ ກໍຫຼາຍປະເທດໃນໂລກນີ້ກຳລັງໄດ້ຮັບຜົນກະທົບ. ເຊິ່ງເມື່ອເວົ້າເຖິງວ່າໝອກຄວັນ ຫຼືວ່າໄຟໄໝ້ລາມປ່າບໍ ມົນລະພິດທາງອາກາດທີ່ຂ້າມຊາຍແດນນີ້ກໍຍັງເປັນບັນຫາ. ເຈົ້າ ໂດຍສະເພາະກໍແມ່ນນີ້ແຫຼະ ຄັນຖ້າເວົ້າເຖິງວ່າປະເທດລາວຂອງພວກເຮົາ ຫຼືວ່າປະເທດທີ່ມີຊາຍແດນຕິດກັນເນາະ ກໍຍັງມີບັນຫາໂຕນີ້ ແຕ່ວ່າກໍໄດ້ຊ່ວຍກັນໃນການແກ້ໄຂ. ແຕ່ວ່າເຖິງຈັ່ງໃດກໍດີ ທ່ານຜູ້ຊົມ ກໍຮຽກຮ້ອງມາເຖິງບັນດາພໍ່ແມ່ປະຊາຊົນ ກໍຄືຊາວກະສິກອນນີ້ແຫຼະ ໃຫ້ຢຸດການຈູດ ຫຼືວ່າການທຳລາຍສິ່ງແວດລ້ອມແບບນີ້ ເພາະມັນຈະນຳມາເຊິ່ງຜົນກະທົບ. ໃຫ້ເອົາໃຈໃສ່ແທ້ໆ ກໍຄືຜູ້ທີ່ມີພະຍາດປະຈຳຕົວ ຫຼືວ່າຜູ້ເຖົ້າເດັກນ້ອຍ ຜູ້ທີ່ມີພູມຕ້ານທານຕ່ຳ ຕ້ອງງົດກິດຈະກຳກາງແຈ້ງໃນເຂດທີ່ເພິ່ນແຈ້ງເຕືອນແບບນີ້ເນາະ ສຳລັບຝຸ່ນ PM 2.5. ມາເບິ່ງທີ່ຂ່າວນີ້ ທ່ານຜູ້ຊົມ ຂ່າວນີ້ແມ່ນເວົ້າເຖິງວ່າເລື່ອງຂອງການກະກຽມໃນໄລຍະບຸນ ເຊັ່ນວ່າບຸນປີໃໝ່ລາວບໍ ປີໃໝ່ສາກົນບໍ ຫຼືວ່າທຸກໆເທດສະການທີ່ຈະມີຂຶ້ນເນາະ. ເຈົ້າ ໃນນີ້ແມ່ນຫຼາຍພາກສ່ວນ ໂດຍສະເພາະກໍແມ່ນຜູ້ທີ່ໄທເຮົາເຈົ້າຂ້ອຍນີ້ແຫຼະເນາະ ຜູ້ຊົມໃຊ້ ຫຼືວ່າຜູ້ບໍລິໂພກນີ້ກໍມີຄວາມກັງວົນ ມີຄວາມເປັນຫ່ວງ ກ່ຽວກັບບັນຫາຂອງການຂຶ້ນລາຄາສິນຄ້າຕາມລຳພັງໃຈບໍ ຫຼືວ່າສິນຄ້າຈະອຶດບໍ ເປັນຫ່ວງວ່າສິນຄ້າຈະບໍ່ພຽງພໍ. ໜຶ່ງໃນນັ້ນກໍແມ່ນປະເພດຊີ້ນເນາະ. ທາງເບື້ອງລັດວິສາຫະກິດສະບຽງອາຫານນະຄອນຫຼວງວຽງຈັນ ເພິ່ນໄດ້ອອກມາຢືນຢັນແລ້ວວ່າ ຮັບປະກັນການສະໜອງຊີ້ນສັດນີ້ແມ່ນມີພຽງພໍໃນໄລຍະຂອງການສະເຫຼີມສະຫຼອງບຸນປີໃໝ່ລາວ. ໂດຍທາງລັດວິສາຫະກິດສະບຽງອາຫານນະຄອນຫຼວງວຽງຈັນ ເພິ່ນໄດ້ມີການກຽມຄວາມພ້ອມໃນການສະໜອງສະບຽງອາຫານ ໂດຍສະເພາະກໍແມ່ນປະເພດຊີ້ນ ເພື່ອເປັນການຮອງຮັບຄວາມຕ້ອງການຂອງຜູ້ບໍລິໂພກໃນໄລຍະບຸນປີໃໝ່ລາວ ປະຈຳປີ 2026 ທີ່ກຳລັງຈະມາເຖິງນີ້. ພ້ອມທັງໃຫ້ຮູ້ຕື່ມອີກວ່າ ລາຄາຊີ້ນໝູໃນປີນີ້ແມ່ນມີຄວາມ ມີທ່າອ່ຽງທີ່ຫຼຸດລົງ ຖ້າວ່າທຽບໃສ່ໃນໄລຍະດຽວກັນຂອງປີທີ່ຜ່ານມາ. ທ່ານ ຄຳຫຼ້າ ແສງດາລາ ຜູ້ອຳນວຍການໃຫຍ່ຂອງທາງລັດວິສາຫະກິດສະບຽງອາຫານນະຄອນຫຼວງວຽງຈັນ ກໍໄດ້ໃຫ້ສຳພາດຕໍ່ສື່ມວນຊົນໃນມື້ວັນທີ 7 ເມສາທີ່ຜ່ານມານີ້, ໂດຍທ່ານໄດ້ໃຫ້ຮູ້ວ່າ ໃນໄລຍະຂອງການສະເຫຼີມສະຫຼອງບຸນປີໃໝ່ລາວປະຈຳປີ 2026 ນີ້, ທາງລັດວິສາຫະກິດສະບຽງອາຫານນະຄອນຫຼວງວຽງຈັນ ກໍຄືທາງໂຮງງານຂ້າສັດລັດວິສາຫະກິດ ຈະເປີດໃຫ້ບໍລິການທຸກມື້ໂດຍບໍ່ມີວັນພັກ. ທັງນີ້ກໍເພື່ອເປັນການແນໃສ່ໃນການສະໜອງໃຫ້ພຽງພໍກັບຄວາມຕ້ອງການຂອງສະບຽງອາຫານ, ເຊັ່ນວ່າປະເພດຊີ້ນສັດ, ໂດຍສະເພາະກໍແມ່ນປະເພດຊີ້ນໝູ, ຊີ້ນໄກ່, ຊີ້ນງົວ. ພ້ອມກັນນີ້ກໍຍັງໄດ້ຮຽກຮ້ອງມາເຖິງຜູ້ບໍລິໂພກສະໜັບສະໜູນຜະລິດຕະພັນພາຍໃນ ແລະ ກໍຮຽກຮ້ອງໃຫ້ຜູ້ທີ່ນຳເຂົ້ານັ້ນຈົ່ງເຫັນໃຈຕໍ່ກັບຜະລິດຕະພັນລາວ, ຮັກສາຄວາມໝັ້ນຄົງທາງດ້ານສະບຽງອາຫານຂອງຊາດໃນໄລຍະຍາວ. ທ່ານ ຄຳຫຼ້າ ແສງດາລາ ຍັງໃຫ້ຮູ້ຕື່ມອີກວ່າ ປັດຈຸບັນນີ້ສະພາບເສດຖະກິດ ແລະ ລາຄານ້ຳມັນກໍມີການປັບໂຕຂຶ້ນສູງ. ລັດວິສາຫະກິດເອງກໍໄດ້ມີການສົມທົບກັບບັນດາຜູ້ປະກອບການຟາມລ້ຽງສັດ ເພື່ອກະກຽມຊີ້ນໝູ, ຊີ້ນໄກ່ ແລະ ກະຊີ້ນງົວ ໃຫ້ມີປະລິມານທີ່ພຽງພໍກັບຄວາມຕ້ອງການ. ສະເພາະນະຄອນຫຼວງວຽງຈັນນີ້ແມ່ນການສະໜອງຊີ້ນໝູອອກສູ່ຕະຫຼາດນີ້ມີຢູ່ປະມານ 800 ເຖິງ 1000 ໂຕນຕໍ່ມື້ ແລະ ຊີ້ນໄກ່ແມ່ນມີປະມານ 4000 ໂຕຕໍ່ມື້. ສຳລັບລາຄາຊີ້ນໝູແມ່ນມີການປັບລົງປະມານ 10,000 ກີບ ເຖິງ 20,000 ກີບຕໍ່ກິໂລ ຖ້າວ່າທຽບໃສ່ໃນໄລຍະດຽວກັນຂອງປີທີ່ຜ່ານມາ. ເນື່ອງຈາກວ່າປະລິມານຂອງການລ້ຽງພາຍໃນນີ້ມີການຂະຫຍາຍໂຕສູງ, ລາຄາຊີ້ນປະເພດອື່ນໆ ເຊັ່ນວ່າຊີ້ນງົວ ແລະ ກະຊີ້ນໄກ່ນີ້ຍັງຄົງຮັກສາໃນລະດັບລາຄາທີ່ປົກກະຕິ ໂດຍມີການເໜັງຕີງພຽງແຕ່ເລັກນ້ອຍ ຕາມກົນໄກຂອງເງິນເຟີ້ ແຕ່ບໍ່ເກີນ 10 ເປີເຊັນ. ແຕ່ວ່າເຖິງຢ່າງໃດກໍດີເນາະ ທ່ານຜູ້ອຳນວຍການເອງເພິ່ນກໍຍັງໄດ້ໃຫ້ຮູ້ຕື່ມອີກວ່າ ຍັງໄດ້ຍົກໃຫ້ເຫັນເຖິງສິ່ງທີ່ທ້າທາຍຂອງຜູ້ຜະລິດພາຍໃນທີ່ໄດ້ຮັບຜົນກະທົບຈາກຕົ້ນທຶນຂອງການຂົນສົ່ງ, ການຈະລາຈອນຂອງຊິ້ນສ່ວນໝູທີ່ນຳເຂົ້າຈາກຕ່າງປະເທດ, ເຊິ່ງໄດ້ສົ່ງຜົນກະທົບຕໍ່ກັບໝູໜ້າຟາມ. ຮຽກຮ້ອງມາຍັງບັນດາຜູ້ປະກອບການ ກໍຄືບັນດາພໍ່ຄ້າແມ່ຄ້າ ໃນໄລຍະນີ້ ບໍ່ໃຫ້ມີການສວຍໃຊ້ໂອກາດໃນການຂຶ້ນລາຄາເນາະ, ຄວນທີ່ຈະເອີ້ນວ່າເຫັນອົກເຫັນໃຈເຊິ່ງກັນແລະກັນ ທັງເລື່ອງຂອງຜູ້ບໍລິໂພກ ແລະ ກໍອຸປະໂພກ ໃນໄລຍະຂອງບຸນປີໃໝ່ລາວ. ໄປຕໍ່ທີ່ເບິ່ງຂ່າວໂຮງໝໍມິດຕະພາບ ທ່ານຜູ້ຊົມ. ສຳລັບໂຮງໝໍມິດຕະພາບກໍໄດ້ມີການກະກຽມຄວາມພ້ອມຮອບດ້ານໃນການຮອງຮັບຄົນເຈັບຈາກອຸບັດຕິເຫດໃນໄລຍະບຸນປີໃໝ່ລາວ. ອີງຕາມຂ່າວສານປະເທດລາວ, ເຊິ່ງໃນໄລຍະຂອງການສະເຫຼີມສະຫຼອງບຸນປີໃໝ່ລາວ ພ.ສ. 2569 ນີ້, ທາງໂຮງໝໍມິດຕະພາບ ກໍຄືໂຮງໝໍ 150 ຕຽງ ໄດ້ມີການກະກຽມຄວາມພ້ອມຮອບດ້ານ, ໂດຍສະເພາະແມ່ນໃນການສ້າງແຜນຮອງຮັບເລື່ອງຂອງອຸບັດຕິເຫດສຸກເສີນ, ເປັນຕົ້ນແມ່ນກຽມຄວາມພ້ອມໃນດ້ານບຸກຄະລາກອນແພດໝໍ, ຢາປິ່ນປົວ ແລະ ອື່ນໆ ເພື່ອກຽມໃຫ້ບໍລິການປິ່ນປົວຄົນເຈັບໃນກໍລະນີສຸກເສີນທີ່ເຂົ້າມາປິ່ນປົວຮັກສາ. ໂດຍ ດຣ. ສອນໄຊ ລາຊະວົງ ຜູ້ອຳນວຍການໂຮງໝໍມິດຕະພາບ ໄດ້ໃຫ້ສຳພາດຕໍ່ທີມຂ່າວສື່ມວນຊົນ ເຊິ່ງໃນວັນທີ 9 ເມສາ 2026 ນີ້ວ່າ ໃນໄລຍະຂອງການສະເຫຼີມສະຫຼອງສົ່ງທ້າຍປີເກົ່າຕ້ອນຮັບປີໃໝ່ນີ້ ທາງໂຮງໝໍມິດຕະພາບ 150 ຕຽງ ກໍຄືທາງພະແນກສຸກເສີນ ໄດ້ມີການກະກຽມແຜນຮອງຮັບກໍລະນີສຸກເສີນຈາກອຸບັດຕິເຫດ ເປັນຕົ້ນແມ່ນການກະກຽມຄວາມພ້ອມ ເພື່ອໃຫ້ກະກຽມຄວາມພ້ອມກວ່າປົກກະຕິ, ໂດຍສະເພາະກໍແມ່ນທາງພະແນກສຸກເສີນນີ້ ໂດຍໄດ້ມີການຈັດເວນຍາມເປັນພິເສດຕະຫຼອດ 24 ຊົ່ວໂມງ ເພື່ອຮັບປະກັນການບໍລິການຄົນເຈັບໃຫ້ທົ່ວເຖິງ, ວ່ອງໄວ ແລະ ປອດໄພ, ພ້ອມທັງເປັນການກະກຽມຄວາມພ້ອມດ້ານການບໍລິການ ກໍຄືບຸກຄະລາກອນ, ແພດ, ໝໍ, ພະຍາບານ ແລະ ທີມແພດ, ເຊິ່ງນອກຈາກທີມແພດທີ່ປະຈຳປົກກະຕິແລ້ວ ຍັງມີການແຕ່ງຕັ້ງທີມແພດສຳຮອງຕື່ມອີກ. ນອກຈາກນີ້ຍັງໄດ້ກະກຽມອຸປະກອນກ່ຽວກັບອຸປະກອນການແພດທີ່ທັນສະໄໝ ແລະ ຈຳເປັນ ຄື ລໍ້, ຕຽງນອນ, ຫ້ອງນອນຄົນເຈັບ, ຢາປົວພະຍາດ ແລະ ອື່ນໆ. ພ້ອມກັນນີ້ຍັງເພີ່ມທະວີການປະສານງານກັບບັນດາໂຮງໝໍ ແລະ ກູ້ໄພຕື່ມອີກ. ໃນໂອກາດດຽວກັນນີ້, ທ່ານ ດຣ. ສອນໄຊ ລາຊະວົງ ໄດ້ຮຽກຮ້ອງໃຫ້ປະຊາຊົນບັນດາເຜົ່າທີ່ສະເຫຼີມສະຫຼອງບຸນປີໃໝ່ລາວ ຈົ່ງມີສະຕິລະມັດລະວັງໃນການສັນຈອນໄປມາ, ຕ້ອງປະຕິບັດຕາມກົດລະບຽບຈະລາຈອນຢ່າງເຂັ້ມງວດ, ແນໃສ່ໃນການຫຼີກລ່ຽງເລື່ອງຂອງການເຈັບເປັນຈາກອຸບັດຕິເຫດຕາມທ້ອງຖະໜົນ ທີ່ອາດຈະກໍ່ໃຫ້ເກີດການສູນເສຍດ້ານຊີວິດ ແລະ ຊັບສິນ ເພື່ອເປັນການໃຫ້ຫຼຸດໜ້ອຍຖອຍລົງນັ້ນເອງ. ອ້າວ ເມື່ອເວົ້າເຖິງວ່າບັນຫາອຸບັດຕິເຫດ ທ່ານຜູ້ຊົມ ທ່ານຜູ້ຟັງ ໃນແຕ່ລະປີນີ້ແມ່ນໃນໄລຍະຂອງການກະກຽມ ຮ້ອງວ່າ 7 ວັນອັນຕະລາຍເນາະ ເຈົ້າ ທາງພາກສ່ວນຕ່າງໆ ເພິ່ນກໍມີການກຽມຄວາມພ້ອມ. ທັງນີ້ກໍແມ່ນເພື່ອຫວັງ ຄວາມຫວັງແມ່ນວ່າຢາກຈະຫຼຸດຜ່ອນບັນຫາການເກີດອຸບັດຕິເຫດໃຫ້ຫຼຸດໜ້ອຍຖອຍລົງ, ການເສຍຊີວິດກໍໃຫ້ຫຼຸດລົງ, ກ້າວໄປເຖິງວ່າບໍ່ຢາກໃຫ້ມີ. ສະນັ້ນທຸກຄົນຕ້ອງມາປະຕິບັດ ຢ່າງເຄັ່ງຄັດຕໍ່ກັບກົດລະບຽບຈະລາຈອນເມົາບໍ່ຂັບເນາະ. ຜູ້ທີ່ຂັບຂີ່ລົດຈັກກໍຕ້ອງສວມໃສ່ໝວກກັນກະທົບທຸກຄັ້ງ, ຜູ້ທີ່ຂັບຂີ່ລົດໃຫຍ່ກໍຕ້ອງໃສ່ເຂັມຂັດນິລະໄພເນາະ ເພື່ອຄວາມປອດໄພ. ທ່ານຜູ້ຊົມ, ເຮົາໄປເບິ່ງທີ່ຂ່າວຈາກທາງແຂວງຜົ້ງສາລີ ໄດ້ມີກອງປະຊຸມຄັ້ງປະຖົມມະລຶກຂອງສະພາປະຊາຊົນແຂວງຜົ້ງສາລີຊຸດທີ 5. ທ່ານ ທອງສີ ເສົາສຸລິພົມ ປະທານສະພາປະຊາຊົນແຂວງຊຸດທີ 4 ໄດ້ກ່າວເປີດກອງປະຊຸມຢ່າງເປັນທາງການ. ຈາກນັ້ນຜູ້ເຂົ້າຮ່ວມກອງປະຊຸມໄດ້ຮັບຟັງການລາຍງານຜົນສຳເລັດການເລືອກຕັ້ງ ແລະ ຢັ້ງຢືນຄຸນລັກສະນະຂອງສະມາຊິກສະພາປະຊາຊົນແຂວງຊຸດທີ 5, ຮັບຮອງການລາຍງານຜົນສຳເລັດການເລືອກຕັ້ງ ແລະ ຢັ້ງຢືນຄຸນລັກສະນະຂອງສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ພ້ອມທັງຜ່ານມະຕິຕົກລົງ ສະບັບເລກທີ 76 ຄປ ຈຂ ລົງວັນທີ 20 ມີນາ 2026 ຂອງຄະນະປະຈຳສະພາປະຊາຊົນແຂວງ ວ່າດ້ວຍການປະດັບຫຼຽນກາລະນຶກໃຫ້ບັນດາທ່ານສະພາປະຊາຊົນແຂວງຊຸດທີ 4, ປະດັບຫຼຽນກາລະນຶກ 5 ປີ ຊຸດທີ 1 ຊຸດທີ 2 ຈຳນວນ 24 ທ່ານ, ຍິງຫົກທ່ານ. ພ້ອມນັ້ນ ປະທານສະພາປະຊາຊົນແຂວງຂຶ້ນລາຍງານການຈັດຕັ້ງປະຕິບັດວຽກງານໃນໄລຍະ 5 ປີຜ່ານມາ ແລະ ກ່າວລາໜ້າທີ່. ຈາກນັ້ນ ທ່ານ ສົມຈິດ ຮັບລະກອນ ຮອງປະທານສະພາປະຊາຊົນແຂວງຊຸດທີ 4 ຜ່ານໜັງສືສະເໜີຂອງຄະນະປະຈຳສະພາປະຊາຊົນແຂວງຊຸດທີ 4 ກ່ຽວກັບມາດຖານເງື່ອນໄຂຂອງປະທານສະພາປະຊາຊົນແຂວງ ແລະ ເປົ້າໝາຍເລືອກເປັນປະທານສະພາປະຊາຊົນແຂວງຊຸດທີ 5 ປະກອບຄຳຄິດຄຳເຫັນຢ່າງກົງໄປກົງມາ. ພ້ອມທັງລົງຄະແນນສຽງເລືອກຕັ້ງປະທານສະພາປະຊາຊົນແຂວງຊຸດທີ 5 ໃນນີ້ເຫັນດີຮັບຮອງເອົາທ່ານ ພົນຕີ ສົມພອນ ມິດຕະພອນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ ເປັນປະທານສະພາປະຊາຊົນແຂວງຊຸດທີ 5 ພ້ອມທັງສະເໜີມາດຖານເງື່ອນໄຂຂອງຮອງປະທານສະພາປະຊາຊົນແຂວງ ແລະ ກຳມະການຄະນະປະຈຳສະພາປະຊາຊົນແຂວງຊຸດທີ 5 ແລະ ເປົ້າໝາຍເລືອກຕັ້ງເປັນຮອງປະທານສະພາປະຊາຊົນແຂວງ ແລະ ກຳມະການຄະນະປະຈຳສະພາປະຊາຊົນແຂວງຊຸດທີ 5. ລົງຄະແນນສຽງເລືອກຕັ້ງຮອງປະທານສະພາປະຊາຊົນແຂວງ ແລະ ກຳມະການຄະນະປະຈຳສະພາປະຊາຊົນແຂວງຊຸດທີ 5 ແລະ ປະທານຮອງປະທານສະພາປະຊາຊົນແຂວງຊຸດທີ 5 ໃນນີ້ເຫັນດີຮັບຮອງເອົາທ່ານ ສົມຈິດ ຮັບລະກອນ ເປັນຮອງປະທານສະພາປະຊາຊົນແຂວງ, ທ່ານ ອ່ອນຄຳ ອິນແສງ ເປັນຮອງປະທານສະພາປະຊາຊົນແຂວງ ຜ່ານໜັງສືສະເໜີຂອງຄະນະປະຈຳສະພາປະຊາຊົນແຂວງ ກ່ຽວກັບໂຄງປະກອບກົງຈັກການຈັດຕັ້ງຂອງສະພາປະຊາຊົນແຂວງຊຸດທີ 5, ການແຕ່ງຕັ້ງປະທານຄະນະກຳມະການ ແລະ ຫົວໜ້າຫ້ອງວ່າການສະພາປະຊາຊົນແຂວງຊຸດທີ 5 ໃນນີ້ເຫັນດີຮັບຮອງເອົາທ່ານ ຄຳພັນ ຄູນສົມບັດ ເປັນປະທານຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ຍຸຕິທຳ, ທ່ານ ນາງ ຈັນມະນີ ດວງຜາສຸກ ເປັນປະທານຄະນະກຳມະການເສດຖະກິດ, ການເງິນ ແລະ ສິ່ງແວດລ້ອມ, ທ່ານ ພອນໄຊ ແກ້ວສົມພັນ ເປັນປະທານຄະນະກຳມະການວັດທະນະທຳສັງຄົມ ແລະ ສາສະໜາ ແລະ ທ່ານ ທອງຄຳ ວິໄລຈິດ ເປັນຫົວໜ້າຫ້ອງວ່າການສະພາປະຊາຊົນຂັ້ນແຂວງ ຜ່ານໜັງສືສະເໜີຂອງຄະນະປະຈຳສະພາປະຊາຊົນແຂວງ ກ່ຽວກັບການແຕ່ງຕັ້ງປະທານສານປະຊາຊົນແຂວງ, ຫົວໜ້າອົງການໄອຍະການປະຊາຊົນແຂວງ, ລົງຄະແນນສຽງຮັບຮອງເອົາທ່ານ ອິກ ເພັງສະໝຸດ ເປັນປະທານສານປະຊາຊົນແຂວງ, ທ່ານ ຄຳໄຊ ສຸນວິເລີດ ເປັນຫົວໜ້າອົງການໄອຍະການປະຊາຊົນແຂວງ. ກອງປະຊຸມດັ່ງກ່າວຈະໄດ້ດຳເນີນໄປຈົນຮອດຕອນແລງວັນທີ 7 ເມສາ 2026 ຈຶ່ງສຳເລັດລົງ. ໄດ້ມີການນຳໃຊ້ຫຼັກສູດທ້ອງຖິ່ນການອະນຸລັກຮັກສາມໍລະດົກໂລກນະຄອນຫຼວງພະບາງ ສຳລັບຊັ້ນປະຖົມສຶກສາ ແລະ ມັດທະຍົມສຶກສາຕອນຕົ້ນ. ໂດຍການເປັນປະທານຂອງທ່ານ ວົງເພັດ ອຸດົມລິດ ຜູ້ອຳນວຍການສະຖາບັນຄົ້ນຄວ້າວິທະຍາສາດການສຶກສາ ກະຊວງສຶກສາທິການ ແລະ ກິລາ, ທ່ານນາງ ກອງມະນີ ວາດຕະນາ ຫົວໜ້າກົມການເງິນ ກະຊວງສຶກສາທິການ ແລະ ກິລາ, ທ່ານ ສຸລິເດດ ແກ້ວບົວລະເພັດ ຫົວໜ້າພະແນກສຶກສາທິການ ແລະ ກິລາ ແຂວງຫຼວງພະບາງ, ມີຜູ້ຕາງໜ້າພະແນກການກົມກອງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ວົງເພັດ ອຸດົມລິດ ໄດ້ມີຄຳເຫັນກ່າວໃນພິທີວ່າ ກອງປະຊຸມຄັ້ງນີ້ເພື່ອຮັບຮອງ ແລະ ການປະກາດນຳໃຊ້ຫຼັກສູດທ້ອງຖິ່ນ, ເນື້ອໃນປຶ້ມແບບຮຽນ ແລະ ປຶ້ມຄູ່ມືຄູ, ການອະນຸລັກຮັກສາມໍລະດົກໂລກນະຄອນຫຼວງພະບາງ ສຳລັບຊັ້ນປະຖົມສຶກສາ ປ.3 ຫາ ປ.6 ແລະ ມັດທະຍົມຕອນຕົ້ນ ມ.1 ຫາ ມ.3. ຫຼັກສູດສະບັບນີ້ມີຄວາມສຳຄັນອັນຍິ່ງ ເພື່ອປູກຈິດສຳນຶກໃຫ້ແກ່ເດັກນ້ອຍໃນຫຼວງພະບາງ ໄດ້ຮັບຮູ້ ແລະ ຮັກສາມໍລະດົກວັດທະນະທຳອັນລ້ຳຄ່າ ທີ່ອົງການຢູເນສໂກໄດ້ຂຶ້ນທະບຽນເປັນມໍລະດົກໂລກ ຕັ້ງແຕ່ປີ 1995. ດັ່ງນັ້ນ, ສະຖາບັນຄົ້ນຄວ້າວິທະຍາສາດການສຶກສາ ກະຊວງສຶກສາທິການ ແລະ ກິລາ ຈຶ່ງໄດ້ຈັດຫຼັກສູດນີ້ຂຶ້ນ ເພື່ອຮັກສາເອກະລັກ ແລະ ຄຸນຄ່າມໍລະດົກໂລກ ໃຫ້ຄົງຢູ່ຄູ່ກັບສັງຄົມຫຼວງພະບາງຕະຫຼອດໄປ. ໃນພິທີໄດ້ຮັບຟັງຮັບຊົມວິດີໂອສັ້ນກ່ຽວກັບການເຄື່ອນໄຫວເກັບກຳຂໍ້ມູນ, ການນຳສະເໜີການອະນຸລັກຮັກສາມໍລະດົກໂລກ ແລະ ພັດທະນາການທ່ອງທ່ຽວ, ວັດທະນະທຳ, ຜົນສຳເລັດ, ວິທີການຮຽບຮຽງຫຼັກສູດປຶ້ມແບບຮຽນ. ຈາກນັ້ນ, ສະຖາບັນຄົ້ນຄວ້າວິທະຍາສາດການສຶກສາ ກະຊວງສຶກສາທິການ ແລະ ກິລາ ໄດ້ມອບປຶ້ມແບບຮຽນ, ປຶ້ມຄູ່ມືຄູ ໃຫ້ກັບພະແນກສຶກສາທິການ ແລະ ກິລາແຂວງຫຼວງພະບາງ ນຳໄປຈັດຕັ້ງປະຕິບັດການຮຽນການສອນໃຫ້ໄດ້ຮັບຜົນດີ. ກອງບັນຊາການທະຫານແຂວງເຂດ 4 ແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ໄດ້ຢ້ຽມຢາມ ແລະ ອວຍພອນປີໃໝ່ລາວທີ່ແຂວງຄຳມ່ວນ. ສະຫາຍພົນຈັດຕະວາ ເລ ວັນຈຸງ ຮອງຫົວໜ້າການເມືອງ ກອງບັນຊາການທະຫານເຂດ 4 ສສ ຫວຽດນາມ ໄດ້ນຳພາຄະນະ ໂດຍມີຄະນະກອງບັນຊາການທະຫານແຂວງກວາງຈິ, ບັນດາກົມກອງຂຶ້ນກັບບໍລິສັດໂກເອໂກ ທີ່ປະຕິບັດໜ້າທີ່ຢູ່ແຂວງຄຳມ່ວນ ເຂົ້າອວຍພອນການນຳແຂວງຄຳມ່ວນ ເນື່ອງໃນໂອກາດປີໃໝ່ລາວ ພ.ສ. 2569 ໂດຍການຕ້ອນຮັບຢ່າງອົບອຸ່ນຈາກສະຫາຍ ໄຊຊະນະ ໂຄດພູທອນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ສະຫາຍພົນຈັດຕະວາ ເລ ວັນຈຸງ ໄດ້ກ່າວຄຳອວຍພອນອັນປະເສີດມາຍັງທ່ານເລຂາພັກແຂວງ, ບັນດາທ່ານການນຳຂອງແຂວງ, ພະນັກງານ, ທະຫານ, ຕຳຫຼວດ ແລະ ປະຊາຊົນບັນດາເຜົ່າຊາວແຂວງຄຳມ່ວນທຸກຊັ້ນຄົນ ຈົ່ງມີຄວາມເຂັ້ມແຂງ, ປະສົບຜົນສຳເລັດ, ມີຄວາມຜາສຸກໃນໜ້າທີ່ການງານ. ໃນນາມຕາງໜ້າການນຳແຂວງ, ສະຫາຍ ໄຊຊະນະ ໂຄດພູທອນ ກໍໄດ້ສະແດງຄວາມຂອບໃຈຢ່າງຈິງໃຈຕໍ່ທ່ານພົນຈັດຕະວາ ເລ ວັນຈຸງ ພ້ອມດ້ວຍຄະນະ ທີ່ໄດ້ສະຫຼະເວລາອັນມີຄ່າ ເດີນທາງມາອວຍພອນການນຳ ແລະ ປະຊາຊົນບັນດາເຜົ່າຊາວແຂວງຄຳມ່ວນໃນຄັ້ງນີ້. ພ້ອມດຽວກັນ, ຍັງໄດ້ອວຍພອນປີໃໝ່ປະເພນີລາວ ມາຍັງຄະນະກອງບັນຊາການທະຫານເຂດ 4 ສສ ຫວຽດນາມ ພ້ອມດ້ວຍອ້າຍນ້ອງທະຫານທຸກທ່ານ ຈົ່ງມີສຸຂະພາບເຂັ້ມແຂງ, ມີພະລານາໄມສົມບູນ, ພ້ອມການຈັດຕັ້ງປະຕິບັດໜ້າທີ່ວຽກງານໃຫ້ມີຜົນສຳເລັດໃຫຍ່ຫຼວງກວ່າເກົ່າ. ອວຍພອນແກ່ສາຍພົວພັນມິດຕະພາບ, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານ ລະຫວ່າງການນຳພັກລັດສອງຊາດລາວຫວຽດນາມ ກໍຄືກຳລັງປະກອບອາວຸດຂອງສອງຊາດ ຈົ່ງໝັ້ນຄົງທະນົງແກ່ນ ແລະ ສວຍສົດງົດງາມຕະຫຼອດໄປ. ໂອກາດນີ້, ສອງຝ່າຍຍັງໄດ້ຜັດປ່ຽນກັນມີຄຳເຫັນເຖິງການພົວພັນຮ່ວມມືໃນໄລຍະຜ່ານມາ, ເຊິ່ງສອງພັກ, ສອງລັດ ແລະ ປະຊາຊົນອ້າຍນ້ອງລາວຫວຽດນາມ ແມ່ນໄດ້ມີການພົວພັນກັນແບບພິເສດ, ສະເພາະ ແລະ ເລິກເຊິ່ງ, ບໍ່ວ່າໃນໄລຍະການຕໍ່ສູ້ກູ້ຊາດ, ກໍຄືໄລຍະການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ກໍໄດ້ມີການອຸ້ມຊູຊ່ວຍເຫຼືອເຊິ່ງກັນແລະກັນໃນທຸກໆດ້ານຕະຫຼອດມາ. ສະຫາຍເລຂາພັກແຂວງຄຳມ່ວນ ໄດ້ສະເໜີຜ່ານຮອງຫົວໜ້າການເມືອງກອງບັນຊາການທະຫານເຂດ 4 ສສ ຫວຽດນາມ ໃຫ້ສືບຕໍ່ຊຸກຍູ້ປັບປຸງ ຍົກລະດັບໂຮງແຮມສີ່ຊັ້ນຢູ່ແຂວງຄຳມ່ວນ ເພື່ອເຮັດແນວໃດໃຫ້ກາຍເປັນໂຮງແຮມທີ່ທັນສະໄໝ ເພື່ອແນໃສ່ຮອງຮັບແຂກພາຍໃນພາກພື້ນ ແລະ ສາກົນ ໃນອະນາຄົດຕໍ່ໜ້າ, ພ້ອມທັງສ້າງສິ່ງທີ່ເປັນສັນຍະລັກຮ່ວມກັນ. ເຊິ່ງການເດີນທາງມາຢ້ຽມຢາມ ແລະ ອວຍພອນປີໃໝ່ໃນຄັ້ງນີ້ ກໍເພື່ອເປັນການສືບຕໍ່ເສີມຂະຫຍາຍສາຍພົວພັນຮ່ວມມືລະຫວ່າງສອງພັກ ແລະ ສອງລັດ ກໍຄືສອງຊາດລາວຫວຽດນາມ ຕະຫຼອດຮອດກຳລັງປະກອບອາວຸດ. ໃນໄລຍະຜ່ານມາກໍໄດ້ມີການພົບປະແລກປ່ຽນບົດຮຽນເຊິ່ງກັນແລະກັນຢ່າງຕໍ່ເນື່ອງ, ພິເສດແມ່ນການຮ່ວມມືຈັດຕັ້ງປະຕິບັດ ຊອກຄົ້ນອັດຖິກະດູກຂອງຊ່ຽວຊານ ແລະ ທະຫານອາສາສະໝັກຫວຽດນາມ ທີ່ໄດ້ເສຍຊີວິດຢູ່ດິນແດນແຂວງຄຳມ່ວນ ໃນສະໄໝສົງຄາມ, ເຊິ່ງໃນແຕ່ລະປີກໍໄດ້ມີການຈັດຕັ້ງປະຕິບັດໃນການຊອກຄົ້ນອັດຖິ ໄດ້ບັນລຸຕາມແຜນ ແລະ ລື່ນແຜນການ, ພ້ອມທັງມີພິທີຈັດສົ່ງອັດຖິກັບຄືນສູ່ປະເທດຢ່າງສົມກຽດ. ນອກນັ້ນ, ຍັງໄດ້ແລກປ່ຽນດ້ານການຊຸກຍູ້ສົ່ງເສີມຜູ້ປະກອບການທຸລະກິດຂອງນັກທຸລະກິດຫວຽດນາມ ທີ່ມາດຳເນີນທຸລະກິດຢູ່ແຂວງຄຳມ່ວນ. ໂອກາດອັນມີຄວາມໝາຍສຳຄັນດັ່ງກ່າວ, ສະຫາຍພົນຈັດຕະວາ ເລ ວັນຈຸງ ຮອງຫົວໜ້າການເມືອງ ກອງບັນຊາການທະຫານເຂດ 4 ສສ ຫວຽດນາມ ກໍໄດ້ເປັນກຽດມອບຂອງຂວັນອວຍພອນປີໃໝ່ໃຫ້ແກ່ການນຳແຂວງຄຳມ່ວນ, ພ້ອມທັງແລກປ່ຽນຂອງທີ່ລະນຶກໃຫ້ແກ່ກັນແລະກັນອີກດ້ວຍ. ທັງໝົດນີ້ຄືການລາຍງານຂ່າວເຊົ້າອາລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດ. ຂອບໃຈທີ່ບັນດາທ່ານໃຫ້ກຽດຕິດຕາມຮັບຊົມຂ່າວ ແລ້ວພົບກັນໄດ້ໃໝ່ໃນການລາຍງານຂ່າວພາກຕໍ່ໄປ. ສ່ວນຂ່າວພາກເຊົ້າໃນມື້ນີ້ ໂຄສົກທັງສອງ ພ້ອມກັບທີມຂ່າວເຊົ້າ ລາທ່ານຜູ້ຊົມໄປກ່ອນ. ສະບາຍດີ. ສະບາຍດີ.